ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນາ ນ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດ ກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ. ລຳດັບຕໍ່ໄປຮ່ວມກັນຟັງທຳດ້ວຍຄວາມເຄົາລົບ. ກິງສຸ ອຸປາຕະຕັງ ເສດຖັງ ກິງສຸ ນິປາຕະຕັງ ວະຣັງ ກິງສຸ ປະວັດຊະມານານັງ ກິງສຸ ປະວັດທະຕັງ ວະຣັງ. ພີຊັງ ອຸປາຕະຕັງ ເສດຖັງ ວຸດທິ ນິປາຕະຕັງ ວະຣາ ຄາໂວ ປະວັດຊະມານານັງ ປຸດໂຕ ປະວັດທະຕັງ ວະໂຣ. ວິດຊາ ອຸປາຕະຕັງ ເສດຖາ ອະວິດຊາ ນິປາຕະຕັງ ວະຣາ ສັງໂຄ ປະວັດຊະມານານັງ ພຸດໂທ ປະວັດທະຕັງ ວະໂຣ. ຄາຖານີ້ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີສັງຍຸດຕະນິກາຍ ສາຂາທະວັດ. ແຕ່ກ່ອນອື່ນກໍຂໍອະນຸໂມທະນາບຸນນຳຄອບຄົວຂອງພໍ່ໃຫຍ່ບໍ? ພໍ່ໃຫຍ່ຫຍັງກ່ອນນີ້ນະ? ວັນນາ ພໍ່ໃຫຍ່ວັນນາເນາະ ທີ່ໄດ້ນິມົນຄູບາອາຈານໃຫ້ເຂົ້າມາສູ່ຕະກູນ ເພື່ອຈະເລີນກຸສົນ. ມື້ກີ້ນີ້ກໍໄປລົງຊື່ເຈົ້າພາບ ຊື່ສຸລະເດດ ເຮົາໄປເວົ້າໃຫ້ລາວແນວອື່ນ ກະພໍ່ວັນນາ ກັບໂຍມແມ່ ພ້ອມດ້ວຍລູກເຕົ້າຫຼານເຫຼນ ມີຄວາມປະສົງຢາກຈະເລີນກຸສົນ. ມື້ນີ້ເທດເປັນຮອບທີສີ່ແລ້ວມື້ນີ້ນະ ຕັ້ງແຕ່ເຊົ້າມານີ້ເນາະ ກໍຈະນຳທຳມະເລັກນ້ອຍມາກ່າວສົນທະນາກັນ ກໍຈະນຳຄາຖາທີ່ພະສຳມາສຳພຸດທະເຈົ້າໄດ້ຕັດເອົາໄວ້ນັ້ນແຫຼະ. ສະໄໝໜຶ່ງ ພະສຳມາສຳພຸດທະເຈົ້າຂອງພວກເຮົາ ເພິ່ນປະທັບຢູ່ທີ່ວັດພະເຊຕະວັນ ອາຮາມຂອງທ່ານອະນາຖະປິນດິກະເສດຖີ. ປົກກະຕິຂອງການສະແດງທຳຂອງພະສຳມາສຳພຸດທະເຈົ້ານີ້ນະ ຕອນເຊົ້າຕອນສວຍນີ້ຈະອະນຸເຄາະຍາດໂຍມກັບພະ. ຕົກມາຕອນແລງຕອນຫົວຄ່ຳກໍບໍລິສັດສີ່ໄດ້ເຂົ້າໄປຟັງທຳ ທັງພິກຂຸ ພິກຂຸນີ ອຸບາສົກ ອຸບາສິກາ. ຫຼັງຈາກທີ່ປະຖົມມະຍາມລ່ວງແລ້ວໄປແລ້ວ ເປັນໂອກາດຂອງເທວະດາ. ຫຼັງຈາກປະຖົມມະຍາມລ່ວງໄປ ພະພຸດທະເຈົ້າກໍຈະສົ່ງໃຫ້ບໍລິສັດສີ່ກັບ ເພາະເທວະດາກໍໄດ້ໂອກາດ. ເທວະດາບາງຕົນເຂົ້າມາເຝົ້າພະສຳມາສຳພຸດທະເຈົ້າ ຖວາຍບັງຄົມແລ້ວກໍກ່າວຖ້ອຍຄຳທີ່ເປັນສຸພາສິດທັງຫຼາຍຕໍ່ໜ້າພະພຸດທະເຈົ້າ ແລ້ວກໍກັບກໍມີ. ເທວະດາບາງພວກສອບຖາມບັນຫາກໍມີ. ເທວະດາບາງພວກມາກາບໄຫວ້ແລ້ວກໍກັບກໍມີ. ກໍແລ້ວແຕ່ອັດທະຍາໄສຂອງໃຜຂອງລາວ. ແຕ່ວ່າໃນສະໄໝນັ້ນເອງ ມີເທວະດາຈຳນວນຫຼາຍເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ເທວະດາຕົນໜຶ່ງກໍເລີຍກ່າວຄາຖາຖາມພະພຸດທະເຈົ້າ, ກິງສຸ ອຸປາຕະຕັງ ເສດຖັງ, ກິງສຸ ນິປາຕະຕັງ ວະຣັງ, ກິງສຸ ປະວັດຊະມານານັງ, ກິງສຸ ປະວັດທະຕັງ ວະຣັງ. ແປວ່າ ໃນບັນດາສິ່ງທີ່ງອກຂຶ້ນມານີ້ນະ ແມ່ນຫຍັງນໍງອກຂຶ້ນແລ້ວປະເສີດທີ່ສຸດ? ເສດຖັງ ແປວ່າປະເສີດ, ປະເສີດທີ່ສຸດ. ໃນບັນດາສິ່ງທີ່ຕົກໄປ ແມ່ນຫຍັງນໍປະເສີດທີ່ສຸດ? ໃນບັນດາສັດທັງຫຼາຍທີ່ສັນຈອນໄປດ້ວຍເທົ້າ ແມ່ນຜູ້ໃດປະເສີດທີ່ສຸດ? ແລະ ໃນບັນດາບຸກຄົນຜູ້ກ່າວຖ້ອຍຖະແຫຼງຄຳ ແມ່ນຜູ້ໃດນໍປະເສີດທີ່ສຸດ? ມີຄຳຖາມຢູ່ສີ່ຄຳຖາມ. ຄົນເຮົາອັດທະຍາໄສບໍ່ຄືກັນເນາະ. ບາງຄົນກໍນິ່ງສະຫງົບ ຄືແມ່ອຸປາລະວັນເນາະ. ແຕ່ບາງຄົນນີ້ ໂອ້ຍ ເວົ້າເກັ່ງ ໃຫ້ໝູ່ເວົ້າອັນໃດຂຶ້ນມາກໍຢາກເວົ້ານຳໝູ່ໂລດ. ບາງຄົນເວົ້າພໍປະມານ ແມ່ນບໍ່? ບາງຄົນນີ້ກະມັກເວົ້າໄດ້ຈັກໜ້ອຍໜຶ່ງ. ມີເທວະດາຕົນໜຶ່ງໄດ້ຍິນຄຳຖາມຂອງເທວະດາຕົນນີ້ ຄັນແຂ້ວ ເອີ້ນວ່າຄັນແຂ້ວບໍ່? ຢາກເວົ້ານະ. ພໍເທວະດາຕົນນີ້ເວົ້າຄາຖານີ້ຈົບລົງ ລາວກໍຕອບເລີຍ. ລາວກໍຕອບຈັ່ງໃດ? ລາວວ່າ ພີຊັງ ອຸປະຕະຕັງ ເສດຖັງ ວຸດທິ ນິປະຕະຕັງ ວະລາ ຄາໂວ ປະວັດຊະມານານັງ ປຸດໂຕ ປະວັດທະຕັງ ວະໂຣ. ລາວວ່າ ໃນບັນດາສິ່ງທີ່ງອກຂຶ້ນນີ້ ພືດ ຄືພວກເຂົ້າກ້າເປັນຕົ້ນນະ ງອກຂຶ້ນແລ້ວປະເສີດ. ໃນບັນດາສິ່ງທີ່ຕົກໄປ, ຝົນນັ້ນແຫຼະຕົກໄປແລ້ວປະເສີດ. ໃນບັນດາສັດທີ່ສັນຈອນໄປດ້ວຍເທົ້າທັງຫຼາຍ, ງົວ, ຝູງງົວປະເສີດ. ໃນບັນດາບຸກຄົນຜູ້ກ່າວຖ້ອຍຖະແຫຼງຄຳ, ລູກນັ້ນແຫຼະປະເສີດທີ່ສຸດ. ອັນນີ້ເປັນຄຳຕອບຂອງເທວະດາຕົນໜຶ່ງ. ພະພຸດທະເຈົ້າກໍນັ່ງນິ່ງກ່ອນ. ເປັນຫຍັງລາວຈຶ່ງບອກຈັ່ງຊັ້ນ ເທວະດາຕົນນີ້? ລາວບອກວ່າສິ່ງທີ່ງອກຂຶ້ນນີ້ ເຂົ້າກ້າປະເສີດທີ່ສຸດ, ພວກພືດ ພວກເຂົ້າກ້າປະເສີດທີ່ສຸດ. ເພາະວ່າສັດໂລກນີ້ອາໄສຫຍັງລ້ຽງຊີວິດ? ອາໄສເຂົ້າແມ່ນບໍ່? ອາໄສເຂົ້າ ອາໄສພືດພັນທັງຫຼາຍແມ່ນບໍ່? ລ້ຽງຊີບ. ເອົາແຫຼະ ເຮົາອາດຈະມັກ ບາງຄົນມັກກິນຊີ້ນກິນປາຈັ່ງໃດກໍຕາມແຕ່ ແຕ່ຂາດເຂົ້າບໍ່ໄດ້ເນາະ ຂາດເຂົ້າບໍ່ໄດ້. ລາວກໍເລີຍບອກວ່າໃນບັນດາສິ່ງທີ່ງອກຂຶ້ນນີ້ນະ ພືດມີເຂົ້າກ້າເປັນຕົ້ນນີ້ປະເສີດທີ່ສຸດ ເພາະງອກຂຶ້ນແລ້ວຈະເປັນປະໂຫຍດແກ່ສັບພະສັດທັງຫຼາຍ. ບໍ່ແມ່ນແຕ່ຄົນເດ້ກິນເຂົ້າແມ່ນບໍ່? ພວກງົວພວກຄວາຍກໍຍັງກິນເນາະ ພວກສຸນັກ ພວກໝູກໍບໍລິໂພກ ແມ້ແຕ່ສັດທັງຫຼາຍເຫຼົ່າອື່ນກໍຄືກັນ. ສິ່ງທີ່ງອກຂຶ້ນແລ້ວປະເສີດຄວນຈະເປັນເຂົ້າ ລາວວ່າ ຄວນຈະເປັນພືດພັນຕ່າງໆ. ໃນບັນດາສິ່ງທີ່ຕົກໄປ ຝົນປະເສີດທີ່ສຸດ. ຄັນຄຶດຕາມລາວນີ້ກໍໜ້າຈະແມ່ນຢູ່ເດ້ເນາະ. ຄັນຝົນບໍ່ຕົກຈັກປີໜຶ່ງເປັນໃດແມ່ໃຫຍ່? ໂອ້ຍ ແບ້ກໍລ້ຽງບໍ່ໄດ້ແລ້ວນີ້ ເຫັນບໍ່? ໜອງສະມັນກໍຊິແຫ້ງເດ້. ຢ່າວ່າແຕ່ໜອງສະເລີຍ ແມ່ນ້ຳນ້ອຍແມ່ນ້ຳໃຫຍ່ກໍຈະແຫ້ງແມ່ນບໍ່? ຫາກຝົນບໍ່ຕົກນີ້ນະ. ແຕ່ຫາກຝົນຕົກລົງມາແລ້ວ ບ້ານເມືອງກໍອຸດົມສົມບູນດ້ວຍພືດພັນທັນຍາຫານ, ສັດໂລກກໍເປັນໄປໄດ້ແມ່ນບໍ່? ພວກຊ້າງ ພວກມ້າ ພວກງົວ ພວກຄວາຍທັງຫຼາຍອາໄສພືດພັນບໍລິໂພກນີ້ ຄັນຝົນບໍ່ຕົກ ມັນກໍບໍ່ມີສິ່ງທີ່ຈະບໍລິໂພກ. ຝົນຕົກລົງມາ ມັນກໍເລີຍເປັນເຫດໃຫ້ເຂົາມີຢູ່ມີກິນ. ເທວະດາບອກວ່ານີ້ປະເສີດ. ອັນນີ້ຄວາມເຂົ້າໃຈຂອງເທວະດາເປັນນັ້ນ. ໃນບັນດາສັດທີ່ສັນຈອນໄປດ້ວຍເທົ້ານີ້ນະ ຝູງງົວນັ້ນແຫຼະປະເສີດທີ່ສຸດ. ເປັນຫຍັງຈຶ່ງບອກຝູງງົວ? ງົວນີ້ມັນມີປະໂຫຍດຫຼາຍ. ຊີ້ນກໍກິນໄດ້ເນາະ, ໃຫ້ນົມໄດ້ພ້ອມ. ໃຫ້ນົມສົ້ມນຳ, ເນີຍໃສນຳ, ເນີຍຂຸ້ນນຳ, ຍອດເນີຍໃສນຳ. ປັນຈະໂຄລົດກໍໄດ້, ຊີ້ນກໍກິນເປັນອາຫານໄດ້, ແຖມຍັງລາກແກ່ໄດ້ພ້ອມ, ເອົາໄປໄຖໄຮ່ໄຖນາກໍໄດ້. ປະເສີດຫຼາຍວ່າຊັ້ນ ສັດປະເພດນີ້ນີ້ນະ. ໃນບັນດາບຸກຄົນຜູ້ກ່າວຖ້ອຍຖະແຫຼງຄຳ, ລູກນີ້ແຫຼະປະເສີດທີ່ສຸດ. ລູກນີ້ຮັກພໍ່ຮັກແມ່. ເວລາລູກຮັກພໍ່ຮັກແມ່ ເຖິງແມ່ນວ່າຈະຕ້ອງຂຶ້ນໂຮງຂຶ້ນສານ ລູກກໍຈະບໍ່ທຳຮ້າຍພໍ່ແມ່ດ້ວຍຄຳເວົ້າ. ລູກຈຶ່ງເປັນບຸກຄົນທີ່ປະເສີດທີ່ສຸດໃນບັນດາຄົນທີ່ກ່າວຖ້ອຍຖະແຫຼງຄຳ. ເທວະດາເຂົ້າໃຈກໍເລີຍຕອບແບບນີ້. ເທວະດາຕົນທີ່ຖາມລາວບໍ່ພໍໃຈ. ຂ້ອຍບໍ່ໄດ້ຖາມເຈົ້າ ລາວວ່າ. ຂ້ອຍມານີ້ເພື່ອຖາມພະພຸດທະເຈົ້າ, ເຈົ້າຕອບເຮັດຫຍັງຢູ່ນີ້? ເນາະ ແມ່ອອກສາຍໄປ. ຢາກຖາມອາຈານອົງນັ້ນນະ, ເຈົ້າຕອບເຮັດອີ່ຫຍັງ? ສົມມຸດຈັ່ງຊີ້ນະເນາະ. ພະພຸດທະເຈົ້າຮູ້ອັດທະຍາໄສຂອງເທວະດາຕົນແລກທີ່ຖາມຄຳຖາມ. ເພາະເຫດທີ່ເທວະດາຕົນທີ່ຕອບນີ້ນະ, ລາວປາລົບກາມ, ລາວປາລົບກາມມະຄຸນ. ເມື່ອລາວປາລົບກາມະຄຸນ ລາວກໍຈະເວົ້າເລື່ອງກາມ ເວົ້າເລື່ອງຢູ່ ເວົ້າເລື່ອງກິນ ເວົ້າເລື່ອງການດຳເນີນຊີວິດ ແມ່ນບໍ່? ພະພຸດທະເຈົ້າກໍບໍ່ໄດ້ບອກວ່າລາວເວົ້າບໍ່ຖືກດອກ ແຕ່ວ່າລາວຫັ້ນນະກໍເວົ້າຖືກໃນກໍລະນີນັ້ນທີ່ປາລົບກາມ. ພະອົງກໍເລີຍຕອບຄຳຖາມຂອງເທວະດາໄປວ່າ ວິດຊາອຸປະຕະຕັງເສດຖາ ອະວິດຊານິປະຕະຕັງວະລາ ສັງໂຄປະວັດຊະມານານັງ ພຸດໂທປະວັດທະຕັງວະໂຣ ເນາະ. ວິດຊາ ຄວາມຮູ້ນີ້ແຫຼະ ງອກຂຶ້ນ ເກີດຂຶ້ນແລ້ວ ປະເສີດທີ່ສຸດ ເຫັນບໍ່? ອະວິດຊາ ຕົກໄປ ປະເສີດທີ່ສຸດ. ໃນບັນດາຜູ້ສັນຈອນໄປດ້ວຍເທົ້າ ພະສົງນັ້ນແຫຼະປະເສີດທີ່ສຸດ ແລະ ບັນດາບຸກຄົນຜູ້ກ່າວຖ້ອຍຖະແຫຼງຄຳ ພະອະລະຫັນຕະສຳມາສຳພຸດທະເຈົ້າປະເສີດທີ່ສຸດ ບໍ່ມີຜູ້ໃດທໍ່. ພະພຸດທະເຈົ້າຕອບແບບນີ້. ເປັນຫຍັງພະພຸດທະເຈົ້າຈຶ່ງບອກວ່າວິດຊາງອກຂຶ້ນແລ້ວປະເສີດ? ວິດຊາເນີ້ຍເປັນໂລກິຍະກໍຕາມ ໂລກຸດຕະລະກໍຕາມ ຄັນມັນເກີດຂຶ້ນແລ້ວຫັ້ນນະ ມັນເປັນກຸສົນ ແມ່ນບໍ່? ເມື່ອມັນເປັນກຸສົນ ປັດຈຸບັນນັ້ນມັນກໍເປັນສຸກ ຜົນຂອງມັນກໍສິ່ງທີ່ເປັນສຸກເກີດຂຶ້ນ ແລະ ມັນເປັນປັດໄຈເຂົ້າເຖິງສະຖານທີ່ອັນເປັນສຸກພ້ອມ ເປັນປັດໄຈເກື້ອໜູນແກ່ພະນິບພານພ້ອມ. ເພາະວິດຊານີ້ມັນເປັນຕົວນຳທາງເນາະ ຄວາມຮູ້ທາງໂລກກໍຕາມ ຄວາມຮູ້ທາງທຳກໍຕາມ ມັນເກີດຂຶ້ນຈຶ່ງປະເສີດ. ຄົນເຖິງມີຊັບຫຼາຍ ແຕ່ເປັນຄົນໂງ່ເຂົາເບົາປັນຍາ ປະເສີດບໍ່? ບໍ່ປະເສີດເລີຍ ແມ່ນບໍ່? ບໍ່ປະເສີດເລີຍເດ້. ຄົນຈະປະເສີດນີ້ນະ ຄືຄົນທີ່ມີຄວາມຮູ້ ເພາະມີຄວາມຮູ້ແລ້ວເຮັດບຸນໄດ້. ຄົນທີ່ມີບຸນຈຶ່ງເປັນຜູ້ປະເສີດ ແມ່ນບໍ່? ມີຄາຖາຄາຖາໜຶ່ງທີ່ເພິ່ນກ່າວເອົາໄວ້ ເປັນຄາຖາທີ່ໜ້າຟັງເດ້. ເພິ່ນບອກວ່າ ອາລະສັດສະກຸໂຕສິບປັງ ອະສິບປັດສະກຸໂຕທະນັງ ອະທະນັດສະກຸໂຕມິດຕັງ ອະມິດຕັດສະກຸໂຕສຸຂັງ ອະສຸຂັດສະກຸໂຕປຸນຍັງ ອະປຸນຍັດສະກຸໂຕວະລັງ. ອາລະສັດສະກຸໂຕສິບປັງ ແປວ່າສິລະປະຈະມີແກ່ຄົນຂີ້ຄ້ານໄດ້ຈັ່ງໃດ? ບໍ່ມີດອກ ຄົນຂີ້ຄ້ານລະຈະມີສິລະປະນີ້ນະ ມີຄວາມຮູ້ຄວາມເຂົ້າໃຈໃນການດຳເນີນຊີວິດຫັ້ນນະ ບໍ່ມີ. ອາລະສັດສະກຸໂຕສິບປັງ ອະສິບປັດສະກຸໂຕທະນັງ ຄົນບໍ່ມີສິລະປະຈະຫາຊັບໄດ້ຈັ່ງໃດ? ຈະໄປເປັນກຳມະກອນຄົນຮັບຈ້າງໂບກສາບເຮືອນຊານໃຫ້ເຂົາ ເຂົາກໍບໍ່ເອົານະ ຄັນບໍ່ມີສິລະປະນີ້ນະ ແມ່ນບໍ່? ຈະໄປເຮັດຄວາມພິນາດໃຫ້ເຂົາຊ້ຳ ແມ່ນບໍ່? ເພິ່ນເລີຍບອກວ່າຄົນບໍ່ມີສິລະປະຈະມີຊັບໄດ້ຈັ່ງໃດ? ຈະຫາຊັບໄດ້ຈັ່ງໃດ? ອະທະນັດສະກຸໂຕມິດຕັງ ຄົນທີ່ບໍ່ມີຊັບຈະມີມິດໄດ້ຈັ່ງໃດ? ບໍ່ມີດອກ ຄົນຈະຢາກຄົບຫາຄົນບໍ່ມີຊັບນີ້ນະ ນອກຈາກຄົນດີເນາະ ຄົນດີທີ່ເຂົາບໍ່ໄດ້ຫວັງຢ່າງອື່ນ ເຂົາຫວັງເກື້ອກູນກັນແລະກັນ ແມ່ນບໍ່? ຄົນທົ່ວໄປນີ້ ໂອ້ຍ ຄັນບໍ່ມີເງິນບໍ່ມີຄຳ ເຂົາບໍ່ຄົບເຈົ້າດອກ ແມ່ນບໍ່? ມັນເລີຍບອກຕໍ່ໄປວ່າ ອະມິດຕັດສະກຸໂຕສຸຂັງ ເຈົ້າບໍ່ມີມິດ ເຈົ້າຈະມີຄວາມສຸກໄດ້ຈັ່ງໃດ? ອັນນີ້ເວົ້າໂດຍທົ່ວໄປເດ້. ຄັນພະສົງອົງຄະເຈົ້າຜູ້ອອກຈາກເຮືອນບວດເປັນບັນພະຊິດນີ້ນະ ຄັນບໍ່ໄປຄຸກຄີກັບໃຜເລີຍ ດີຫຼາຍອັນນີ້ເນາະ. ຄັນບໍ່ໄດ້ຜູ້ມີຄຸນສະເໝີດ້ວຍຕົນ ຫຼືຍິ່ງກວ່າຕົນ ບໍ່ຕ້ອງມີດີກວ່າ. ພະພຸດທະເຈົ້າກໍເວົ້າແມ່ນບໍ່? ຄົນດຽວໄປລະດີກວ່າ. ແຕ່ຄືພວກຍາດໂຍມນີ້ຕິລະ ຂ້ອຍຍັງຕ້ອງເຮັດອັນນີ້ ຍັງຕ້ອງຫາອັນນັ້ນ ຍັງຕ້ອງຂົນຂວາຍອັນນີ້ ຄັນບໍ່ມີໝູ່ເດ້. ອ້າວ ສົມມຸດແມ່ນາງອຸປາລະວັນນິມົນພະມາ 100 ອົງ ບໍ່ມີຜູ້ຊ່ອຍເຢັນນ້ຳປານະຈັກໜ້ອຍນີ້ ເປັນຈັ່ງໃດນີ້? ເລີ່ມທຸກເລີຍເນາະ. ເບິ່ງແມ່ ແມ່ຈ່ອຍອະ ຕອນໄປເຮືອນລາວ ຂ້ອຍກໍໄປຊ່ອຍ ບັດພະມາເຮືອນຂ້ອຍ ລາວບໍ່ມາເລີຍ. ເລີ່ມທຸກແລ້ວເນາະ. ມັນຕ້ອງມີມິດເດ້ນີ້ນະ ແມ່ນບໍ່? ຕ້ອງມີມິດ. ພະພຸດທະເຈົ້າກໍເວົ້າໄວ້ເດ້ ອັດຖຳຫິ ຊາຕຳຫິ ສຸຂາສະຫາຍາ ເມື່ອມີເລື່ອງຢ່າງໃດຢ່າງໜຶ່ງເກີດຂຶ້ນ ສະຫາຍເປັນເຫດນຳຄວາມສຸກມາໃຫ້. ຄືມື້ນີ້ແຫຼະນີ້ນະ ບໍ່ໄດ້ອາໄສແມ່ອອກໃສໄປນຳທາງນີ້ ບໍ່ຮອດໄດ້ມື້ນີ້ໄດ໋ ແມ່ນບໍ່? ນີ້ແຫຼະສະຫາຍເປັນເຫດນຳຄວາມສຸກມາໃຫ້. ມາບໍ່ຖືກ ເບິ່ງໂລເຄຊັນບໍ່ເປັນ ສົ່ງໄປແລ້ວແຕ່ເບິ່ງບໍ່ເປັນເນາະ. ສະນັ້ນ ຜູ້ບໍ່ມີມິດຈະບໍ່ມີຄວາມສຸກ ເພິ່ນວ່າ ອະມິດຕັດສະກຸໂຕສຸຂັງ ອະສຸຂັດສະກຸໂຕປຸນຍັງ. ຄົນບໍ່ມີຄວາມສຸກຈະມີບຸນໄດ້ຈັ່ງໃດ? ຄົນບໍ່ມີຄວາມສຸກບໍ່ມີບຸນດອກ. ຍາມໃດກໍໜ້າບຶ້ງຢູ່ເປັນຊີ້ ມີບຸນອີ່ຫຍັງແບບນີ້ ແມ່ນບໍ່? ຢາກກະຄຽດເລື່ອງນີ້ ໂກດຜູ້ນັ້ນ ເຄືອງຜູ້ນີ້ເນາະ ມັນຊິມີໄດ້ຈັ່ງໃດໄອ້ບຸນ? ຄົນບໍ່ມີຄວາມສຸກກໍບໍ່ມີບຸນ. ອະປຸນຍັດສະກຸໂຕວະລັງ ຄົນທີ່ບໍ່ມີບຸນນີ້ນະ ຈະເປັນຜູ້ປະເສີດໄດ້ຈັ່ງໃດ? ຄົນມີບຸນຈຶ່ງເອີ້ນວ່າຜູ້ປະເສີດ ແມ່ນບໍ່? ສະນັ້ນປັນຍາເວລາເກີດຂຶ້ນແລ້ວ ມັນເຮັດບຸນໄດ້ທຸກຢ່າງເລີຍ ເພາະປັນຍາເປັນຍອດຂອງບຸນ. ບຸນບາງຢ່າງມີປັນຍາກໍໄດ້ ບຸນບາງຢ່າງບໍ່ມີປັນຍາກໍໄດ້ ແຕ່ປັນຍາເກີດຂຶ້ນເປັນບຸນແນ່ນອນ ທີ່ເປັນໂລກິຍະນີ້ນະ ຄືພວກເຮົານີ້ນະເນາະ. ເພາະສະນັ້ນ ພະພຸດທະເຈົ້າເລີຍບອກວ່າ ວິດຊາອຸປະຕະຕັງເສດຖາ ວິດຊາຄວາມຮູ້ເກີດຂຶ້ນເດີ ປະເສີດທີ່ສຸດ ໂດຍສະເພາະໂລກຸດຕະລະວິດຊາ ຫຼືເຮົາເອີ້ນວ່າໂລກຸດຕະລະປັນຍາ. ວິດຊາປັນຍາອັນດຽວກັນເດ້. ໃນພະສູດ ພະອົງອາດຈະເວົ້າໂວຫານແຕກຕ່າງກັນ ແມ້ແຕ່ພະສູດດຽວກັນກໍເວົ້າກັນຫຼາຍຢ່າງ. ຢ່າງເຊັ່ນໃນທຳມະຈັກກັບປະວັດຕະນະສູດ ຈັກຂຸງອຸທະປາທິ ດວງຕາເກີດຂຶ້ນແລ້ວ ຍານັງອຸທະປາທິ ຍານເກີດຂຶ້ນແລ້ວ ປັນຍາອຸທະປາທິ ປັນຍາເກີດຂຶ້ນແລ້ວ ວິດຊາອຸທະປາທິ ວິດຊາຄືຄວາມຮູ້ເກີດຂຶ້ນແລ້ວ ອາໂລໂກ ແສງສະຫວ່າງເກີດຂຶ້ນແລ້ວ. ທັງໆທີ່ຫ້າຢ່າງອັນດຽວກັນ ມີຄົນຟັງຂ້ອຍຫ້າຄົນ ຂະໜາດເປັນມະນຸດນີ້ ເທວະດາ ແລະ ພົມມີຈຳນວນຫຼາຍ ຂ້ອຍຕ້ອງເວົ້າໂວຫານທີ່ແຕກຕ່າງ. ຜູ້ເຂົ້າໃຈຈັກຂຸ ຄືຈັກຂຸຄືດວງຕາ ຄືປັນຍາ ກໍເຂົ້າໃຈໄປ. ຜູ້ໃດບໍ່ເຂົ້າໃຈຈັກຂຸ ຈະເຂົ້າໃຈຄຳວ່າຍານນັ້ນ. ຜູ້ໃດບໍ່ເຂົ້າໃຈຍານ ຈະເຂົ້າໃຈຄຳວ່າປັນຍາ. ຜູ້ໃດບໍ່ເຂົ້າໃຈປັນຍາ ຈະເຂົ້າໃຈຄຳວ່າວິດຊາ. ຜູ້ໃດບໍ່ເຂົ້າໃຈວິດຊາ ຈະເຂົ້າໃຈຄຳວ່າແສງສະຫວ່າງ. ພວກກໍເວົ້າໄປແບບນີ້ເນາະ. ສະນັ້ນ ຄວາມຮູ້ ໂດຍສະເພາະຄວາມຮູ້ທີ່ເປັນໂລກຸດຕະລະ ທີ່ມັນເກີດຂຶ້ນແລ້ວ ມັນນຳເຮົາອອກຈາກສັງສາລະວັດນີ້ ມັນປະເສີດ. ພະພຸດທະເຈົ້າມີປັນຍາບໍ່? ມີຜູ້ໃດທີ່ທໍ່ພະພຸດທະເຈົ້າແມ່ນບໍ່? ຄັນບໍ່ມີປັນຍາເປັນພະພຸດທະເຈົ້າບໍ່ໄດ້ ຕ້ອງມີປັນຍາ. ໂລກຸດຕະລະປັນຍາແລ້ວບໍ່ພໍເດ້ ພະພຸດທະເຈົ້ານີ້ ຕ້ອງມີສັບພັນຍຸດຕະຍານນີ້ເດ້. ແມ່ນຫຍັງລະສັບພັນຍຸດຕະຍານນີ້? ກໍໂລກິຍະປັນຍາ ສັບພັນຍຸດຕະຍານນີ້ ບໍ່ແມ່ນໂລກຸດຕະລະເດ້. ເຮົາຈະເຂົ້າໃຈວ່າພະພຸດທະເຈົ້ານີ້ເປັນໂລກຸດຕະລະທັງໂຕ ບໍ່ແມ່ນ. ພະພຸດທະເຈົ້າກໍຄືບຸກຄົນຜູ້ຄົ້ນຄວ້າພົບໂລກຸດຕະລະຄົນແລກໃນໂລກເນາະ ແຕ່ບໍ່ໄດ້ໝາຍຄວາມວ່າພະອົງຈະເປັນໂລກຸດຕະລະ. ຮ່າງກາຍກໍເປັນໂລກິຍະ, ຈິດໃຈຂອງພະອົງກໍເປັນໂລກິຍະ. ຕອນໃດກໍຕາມທີ່ພະອົງປະຫານກິເລດດ້ວຍມັກ, ມັກເປັນໂລກຸດຕະລະ. ຕອນໃດກໍຕາມທີ່ພະອົງເຂົ້າຜົນລະຈິດທີ່ພະອົງບັນລຸແລ້ວ, ພະອົງເຂົ້າບັນລຸອະລະຫັນຕະຜົນແມ່ນບໍ່? ພະອົງກໍເຂົ້າຜົນລະຈິດອະລະຫັນຕະຜົນສະມາບັດ, ຕອນນັ້ນເປັນໂລກຸດຕະລະ. ແມ້ແຕ່ເຂົ້ານິໂລດກໍຍັງບໍ່ເປັນໂລກຸດຕະລະຢູ່ ເນຍ ແບບນີ້. ສະນັ້ນເນາະ ໂລກຸດຕະລະປັນຍານີ້ນະ ເວລາມັນເກີດຂຶ້ນ ມັນນຳເຮົາອອກຈາກທຸກ. ຜູ້ທີ່ປະເສີດທີ່ສຸດກໍຄືຜູ້ມີປັນຍາຫຼາຍທີ່ສຸດ. ວິຊາຄວາມຮູ້ຫຼາຍທີ່ສຸດ ເອີ້ນວ່າຜູ້ປະເສີດທີ່ສຸດ. ປັນຍາຈຶ່ງງອກຂຶ້ນແລ້ວ ປະເສີດທີ່ສຸດແບບນີ້ ເຮັດຄົນທຳມະດາໃຫ້ກາຍເປັນຄົນປະເສີດ, ຈາກຄົນຂໍທານກາຍເປັນອະລິຍະເຈົ້າ. ຈື່ໄດ້ບໍ່? ສຸປະພຸດທະກຸດຖິ. ສຸປະພຸດທະກຸດຖິນີ້ເປັນຄົນຂີ້ເຮື້ອນແມ່ນບໍ່? ເປັນຄົນຂີ້ເຮື້ອນຢູ່ເມືອງລາຊະຄຶ ເລາະເລັມກິນເສດອາຫານທີ່ໝູ່ຖິ້ມ. ມື້ໜຶ່ງພະສຳມາສຳພຸດທະເຈົ້ານີ້ໄປສະແດງທຳຢູ່ທ່າມກາງບໍລິສັດໝູ່ໃຫຍ່ເປັນພັນໆ. ທ້າວນີ້ກໍຫິວເຂົ້າ ຫຼຽວເຫັນຄົນຫຼາຍ, ໂອ້ ມື້ນີ້ເຮົາໜ້າຈະໄດ້ບໍລິໂພກອາຫານເສດເຫຼືອໄດ້ແລ້ວ. ຍ່າງເຂົ້າໄປໃກ້ ເໝືອນກັບວ່າພະພຸດທະເຈົ້າຖ້າແຕ່ລາວນະ ຕອນນີ້ ອັນສະແດງທຳກັນນີ້ນະ. ພໍລາວມາຮອດປຶບ ພະພຸດທະເຈົ້າພິຈາລະນາເຫັນ ອໍ ມາຮອດແລ້ວ ແຜ່ຂາຍປັນຍາ ກວດສອບເບິ່ງໃຈລາວ ໂອ້ ເໝາະກັບທຳມະເທດສະໜາແບບນີ້. ສະແດງທຳເຈາະຈົງລາວ ຈົບລົງບັນລຸເປັນພະໂສດາບັນ ກາຍເປັນພະອະລິຍະເຈົ້າ ຈາກຂໍທານທີ່ບໍ່ມີແມ້ກະທັ່ງທີ່ຢູ່ອາໄສ ກາຍເປັນພະອະລິຍະເຈົ້າ. ແມ້ແຕ່ທ້າວມະຫາພົມຍັງຍົກຍ້ອງສັນລະເສີນບັດນີ້ ບໍ່ແມ່ນຕັ້ງແຕ່ຄົນທຳມະດາ ແມ່ນບໍ່? ກາຍເປັນຜູ້ປະເສີດຂຶ້ນມາທັນທີເລີຍ ຍ້ອນວິຊາມັນເກີດຂຶ້ນ. ພະພຸດທະເຈົ້າສະແດງທຳຈົບລົງ ບໍລິສັດກັບໄປ ລາວເຂົ້າໄປກາບຖວາຍບັງຄົມພະພຸດທະເຈົ້າ ຂ້າແຕ່ພະອົງຜູ້ຈະເລີນ ທຳມະຂອງພະອົງແຈ່ມແຈ້ງຫຼາຍຂະໜາດ ແຈ່ມແຈ້ງຫຼາຍ. ພະອົງຊົງສະແດງທຳດ້ວຍປະການຕ່າງໆ ເໝືອນຄົນຫງາຍຂອງທີ່ຂວ້ຳ ເປີດຂອງທີ່ປິດ ບອກທາງແກ່ຄົນຫຼົງທາງ ຫຼື ຕາມປະທີບໃນທີ່ມືດ ດ້ວຍຫວັງວ່າຄົນຕາດີຈະເຫັນທາງໄປໄດ້. ຂ້າພະບາດນີ້ຂໍເຖິງພະພຸດ ພະທຳ ພະສົງວ່າເປັນທີ່ເພິ່ງ ນັບຕັ້ງແຕ່ມື້ນີ້ໄປຈົນຕະຫຼອດຊີວິດ ຂໍພະອົງຈົ່ງຊົງຈຳໄວ້ວ່າ ຂ້າພະບາດເປັນອຸບາສົກຜູ້ເຖິງພະລັດຕະນະໄຕຈົນຕະຫຼອດຊີວິດ. ຖວາຍບັງຄົມແລ້ວກັບ ງົວຊົນຕາຍ. ງົວຊົນຕາຍແລ້ວໄປເກີດໃນສະຫວັນຊັ້ນດາວະດຶງ ລັດສະໝີລັງສີເປັ່ງປະກາຍ. ເທບພະເຈົ້າທັງຫຼາຍທີ່ໄປເກີດກ່ອນນະ ຕິສິນນິນທາ ເປັນຫຍັງເທວະດາຕົນນີ້ຕອນເປັນມະນຸດນີ້ນະ ເປັນຄົນຂີ້ເຮື້ອນ ເປັນຄົນຍາກໄຮ້ອະນາຖາ ເປັນຄົນທີ່ກຳພ້າກຳພອຍ ເປັນຫຍັງວ່າໄປເກີດເປັນເທວະດາແລ້ວຮຸ່ງເຮືອງກ່ອນໝູ່ແທ້? ທ້າວສັກກະເທວະລາດໄດ້ຍິນ ທ່ານທັງຫຼາຍ ທ່ານຈະໄປຕຳໜິຕິຕຽນລາວໄດ້. ແມ່ນຢູ່ວ່າລາວໃນອະດີດຕະຊາດລາວເປັນຄົນຍາກຈົນອະນາຖາ ເປັນຂີ້ທູດໂພດຖັງ ເປັນຄົນກຳພ້າກຳພອຍ ແຕ່ລາວຍຶດໝັ້ນໃນສັດທາ ສີນ ສຸຕະ ຈາຄະ ແລະ ປັນຍາ ໃນທຳວິໄນທີ່ພະຕະຖາຄົດປະກາດໄວ້ດີແລ້ວ. ເມື່ອລາວແຕກກາຍທຳໄມແລ້ວ ກໍເຂົ້າມາເຖິງຄວາມເປັນສະຫາຍຂອງເທວະດາຊັ້ນດາວະດຶງ ມີລັດສະໝີລັງສີກ້າວລ່ວງເທວະດາທັງຫຼາຍແບບນີ້ແຫຼະ. ພະພຸດທະເຈົ້າກໍເລົ່າເລື່ອງນີ້ສູ່ພິກຂຸທັງຫຼາຍຟັງວ່າ ຕອນນີ້ສຸປະພຸດທະກຸດຈິໄປເກີດເປັນເທວະດາໃນຊັ້ນດາວະດຶງແລ້ວເດ້. ພິກຂຸທັງຫຼາຍກໍຖາມວ່າ ເປັນຫຍັງຈຶ່ງເປັນແບບນັ້ນ? ເປັນຫຍັງລາວຄືບັນລຸເປັນພະໂສດາບັນ ແລ້ວໄປເກີດໃນສະຫວັນ? ເປັນຫຍັງລາວຈຶ່ງກາຍເປັນຂີ້ທູດຄູດຖັງ ເປັນຄົນກຳພ້າກຳພອຍແບບນີ້? ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ ເລື່ອງເຄີຍມີມາແລ້ວເດ້. ຢູ່ໃນເມືອງລາຊະຄຶນີ້ແຫຼະ ມີພະປັດເຈກະພຸດທະເຈົ້າພະອົງໜຶ່ງ ພະນາມວ່າຕັກຄະລະສີຂີ ເຂົ້າມາສູ່ບ້ານເມືອງເພື່ອບິນທະບາດ. ບຸລຸດຄົນນີ້ນີ້ນະ ສຸປະພຸດທະກຸດຈິ ເຄີຍເປັນລູກເສດຖີໃຫຍ່ຢູ່ເມືອງນີ້. ເຂົາໄດ້ເຫັນພະປັດເຈກະພຸດທະເຈົ້າຜູ້ແຕ່ງໂຕຊອມຊໍ, ຄຳວ່າແຕ່ງໂຕຊອມຊໍກໍຄືເສົ້າໝອງຫັ້ນນະ, ຜ້າກໍຂາດໆ ຫ້ຽນໆ ສີກໍຊີດໆ. ພວກເຮົານີ້ຄືຊິບໍ່ຄືເພິ່ນຈັກອົງດອກ. ຜ້າເພິ່ນເສົ້າໝອງຫຼາຍຫັ້ນນະເນາະ. ແຕ່ວ່າຍາດໂຍມ ຄວາມເຫຼື້ອມໃສຂອງຄົນບໍ່ຄືກັນເດ້. ພະພຸດທະເຈົ້າເພິ່ນຕັດໄວ້ໃນຮູປະສູດ, ເພິ່ນບອກວ່າເຫດແຫ່ງຄວາມເຫຼື້ອມໃສມີສີ່ຢ່າງ. ໜຶ່ງ ຮູປະປະມານິກາ, ບຸກຄົນຜູ້ຖືເອົາຮູບເປັນປະມານ. ເຫັນຮູບແລ້ວ ໂອ້ ຄູບາອາຈານບໍ ຫຼືອົງໃດອົງໜຶ່ງນີ້ນະ, ສະມະນະທ່ານໃດທ່ານໜຶ່ງນີ້ ຜິວພັນຜ່ອງໃສເນາະ, ຮູບງາມເນາະ, ເຫຼື້ອມໃສແລ້ວ. ມີບໍ່ແບບນີ້? ມີເນາະ. ແຕ່ບາງຄົນບາດນີ້ບໍ່ສົນ, ບໍ່ສົນຮູບ. ໂຄສັບປະມານິກາ, ເອົາສຽງເປັນປະມານມັນ. ສຽງກຶກກ້ອງ, ສຽງປະກາດທຳຂອງເພິ່ນ, ໂອ້ຍ ບາງອົງນີ້ເນາະ ເທດແລມ່ວນໆ ບາງອົງເນາະ. ບັດນີ້ ໂອ້ຍ ຟັງແລ້ວຈົນໄຫ້ພຸ້ນນະ ແມ່ຍົກນີ້ນະ. ມີເງິນເທົ່າໃດຈົກເບິດໃນກະເປົາເພິ່ນນະ. ໄອ້ຄວາມເຫຼື້ອມໃສມັນເກີດຂຶ້ນນະ. ບາງເທື່ອສຽງນິ້ມ ສຽງນວນ ສຽງມ່ວນ ເຂົາເຫຼື້ອມໃສນະ. ແຕ່ບາງຄົນບໍ່ແມ່ນ ຮູຂະປະມານິກາ ຖືເອົາຄວາມເສົ້າໝອງເປັນປະມານ. ເຫັນຄູບາອາຈານໃຊ້ຂອງເສົ້າໝອງ ມັກນ້ອຍສັນໂດດ, ຜ້າກໍເກັບແລ້ວກໍມາຫຍິບມາຍ້ອມໃສ່ເນາະ. ພວກບາດພວກຫຍັງກໍໃສ່ແຕ່ຂອງທີ່ເກົ່າໆປອນໆນັ້ນແຫຼະ, ບໍ່ຢາກໄດ້ແນວໃໝ່. ເຄື່ອງໃຊ້ໄມ້ສອຍຕ່າງໆເປັນແບບນີ້. ເຫຼື້ອມໃສ. ມີບໍ່ແບບນີ້? ໂອ້ຍ ເຫັນຜ້າຕາບໜ້ອຍໜຶ່ງແລ່ນໃສ່ລົດຄົນເຮົາ ແມ່ນບໍ່? ມີຫຼວງພໍ່ອົງໜຶ່ງເພິ່ນອອກຂ່າວດັງໆ ຊິແມ່ນ 100 ສີພຸ້ນບໍ່ຈັກ ອັນຜ້າເພິ່ນກໍສີແຕ່ສ່ຳຝ່າມື ເພິ່ນຫຍິບໆໆຫັ້ນນະ. ອັນນັ້ນກໍບໍ່ຖືກຕາມວິໄນດອກ ອັນນັ້ນເນາະ, ບໍ່ຖືກຕ້ອງຕາມວິໄນ. ກໍແມ່ນຢູ່ດອກວ່າປະພຶດເສົ້າໝອງ, ແຕ່ວ່າແບບນັ້ນບໍ່ຖືກຕາມວິໄນຫັ້ນນະ, ຕ້ອງມີການຕັດໃຫ້ເປັນຂັນຈົບດີ. ພະພຸດທະເຈົ້າຈຶ່ງບອກໃຫ້ສະແດງຂັນນະ. ມີມົນທົນ ອັດຖະມົນທົນ ມີກຸສິ ອັດຖະກຸສິ ສັງເຄຍະ ຄີເວຍະ ພາຫັນຕະ ຈົບດີເດ້ ຜ້າ ຈຶ່ງຄ່ອຍໃສ່ເດ້. ແຕ່ວ່າແຄ່ເຫັນເສົ້າໝອງເຫຼື້ອມໃສແລ້ວ ມີພະອົງໜຶ່ງຍ່າງກາຍບ້ານເຮົາໄປຊ່ວງໜຶ່ງ ຊ່ວງປີກາຍ ພະຫວຽດນາມຫັ້ນນະ. ແຕ່ຄວາມຈິງແລ້ວອາດຕະມາໄປສອບຖາມແລ້ວ ເພິ່ນບໍ່ແມ່ນພະ ເພິ່ນເປັນໂຍມທຳມະດາ ແລ້ວກໍໄປເອົາຜ້າມາບວດເອງເລີຍ. ຂ້າມໄປໄທ ແລ້ວກໍຍ່າງໄປຮອດອິນເດຍພຸ້ນບໍ່ຈັກ. ແຕ່ວ່າເພິ່ນປະພຶດເສົ້າໝອງ ຄົນກໍເຫຼື້ອມໃສ ເອົາເງິນມາຖວາຍເພິ່ນກໍບໍ່ເອົາ. ຜ້າເພິ່ນກໍໄປເກັບ ແລ້ວກໍຊີກໄດ້ມາເລັກໆນ້ອຍໆ ຫຍິບຕາກເຂົ້າໄປ ຕາກເຂົ້າໄປ ແລ້ວກໍໃສ່ໄປ ມີບາດໜ້ອຍດຽວແລ້ວກໍໄປ ກໍເລີຍເປັນເຫດໃຫ້ຄົນເຫຼື້ອມໃສ. ເຫັນບໍ່? ນີ້ກໍມີ ແຕ່ວ່າເພິ່ນບໍ່ໄດ້ເປັນພະ ເພິ່ນເປັນໂຍມທຳມະດາ ແລ້ວໄປຖືສິນ ກໍເລີຍບວດເອງເລີຍ. ເພາະພະຫວຽດນາມຫັ້ນແຫຼະ ເວົ້າສູ່ຟັງ. ສຸດທ້າຍແຕ່ລະບາງຄົນເນີ້ຍ ສາມຢ່າງບໍ່ສົນ ອາໄສຄຸນນະທຳ ອາໄສຄຸນນະທຳຂອງເພິ່ນ. ເພິ່ນມີສິນ ມີສະມາທິ ມີປັນຍາເນາະ ເພິ່ນເປັນບຸກຄົນທີ່ມີສິນ ສະມາທິ ປັນຍາ ມີຄຸນນະທຳດີ. ສີ່ຢ່າງນີ້ເປັນເຫດແຫ່ງຄວາມເຫຼື້ອມໃສ. ແຕ່ວ່າສີ່ຢ່າງນີ້ນະ ຄົນຖືເອົາຮູບເປັນປະມານນີ້ນະ ປະມານໃນສອງໃນສາມ ໄປນຳກັນສາມຄົນ ສອງຄົນເຫຼື້ອມໃສ ແລະ ເຫັນຮູບຂອງຄູບາອາຈານງົດງາມ ຜິວພັນຜ່ອງໃສ. ສາມຄົນຕ້ອງໄດ້ສອງ ສະແດງວ່າ 200 ຄົນ 300 ຄົນນີ້ໄດ້ 200 ຄົນ. ເອົາຮູບເປັນປະມານເດ້ ຜູ້ຖືເອົາສຽງເປັນປະມານສີ່ໃນຫ້າ ບາດນີ້ໄປ 400 ຄົນ ຂໍອະໄພ ໄປ 500 ຄົນ 400 ຄົນເຫຼື້ອມໃສ. ປະພຶດເສົ້າໝອງ ບາດນີ້ ເກົ້າໃນ 10 ໄປນຳກັນ 10 ຄົນ ເກົ້າຄົນເຫຼື້ອມໃສ. ຄັນໄປນຳກັນ 1000 ຄົນ 900 ຄົນເຫຼື້ອມໃສ. ໂອ້ ໃນປະພຶດເສົ້າໝອງເຂົາເຈົ້າເຫຼື້ອມໃສເນາະ ແຕ່ວ່າເຫຼື້ອມໃສໃນທຳບາດນີ້ ໜຶ່ງໃນແສນ. ໂອ້ຍ ແມ່ອອກແປະ ບາດນີ້ເຮັດຈັ່ງໃດ? ໜຶ່ງໃນແສນ. ເຂົາບໍ່ສົນຕໍ່ຄຸນນະທຳຫັ້ນນະ ຂໍໃຫ້ຮູບງາມ ຂໍໃຫ້ສຽງມ່ວນ ຂໍໃຫ້ປະພຶດເສົ້າໝອງ ເຂົາສົນໃຈແຕ່ແບບນີ້. ຈະສົນໃຈວ່າເພິ່ນມີສິນແບບນີ້ ສະມາທິແບບນີ້ ປັນຍາແບບນີ້ ເຂົາບໍ່ຄ່ອຍເອົາແລ້ວ. ກໍນັ້ນກໍເລີຍເປັນເລື່ອງທຳມະດາ ທີ່ຄູບາອາຈານທີ່ມີສິນມີທຳ ແລ້ວຄົນກໍບໍ່ນິຍົມຊົມຊອບນະ ເລື່ອງທຳມະດາເດ້. ໄອ້ຜູ້ໜ້າຕາດີໆເດ້ ຜິວພັນງົດງາມເດ້ ສຽງມ່ວນໆເດ້ ໂອ້ ເອົາດີ ອັນນັ້ນ ປະພຶດເສົ້າໝອງເດ້ ແບບນີ້ເນາະ. ອັນນີ້ເຫດແຫ່ງຄວາມເຫຼື້ອມໃສ. ຄົນເຮົາກໍເລີຍມີຄວາມເຫຼື້ອມໃສທີ່ແຕກຕ່າງກັນໄປ. ຄັນມີຄວາມເຫຼື້ອມໃສເກີດຂຶ້ນແລ້ວ ມັນກະອັນໃດກໍງ່າຍໝົດເລີຍເນາະ ແມ່ນບໍ່? ເຮັດບໍ່ຖືກກໍວ່າຖືກໄດ້ ກໍຮັກກໍແພງຄືເກົ່ານະ ເຫຼື້ອມໃສແລ້ວນີ້ນະ. ເຮັດຜິດກໍຍັງວ່າດີຢູ່ ເຮັດບໍ່ຖືກກໍຍັງວ່າດີຢູ່. ຄັນຜູ້ເຮົາບໍ່ມັກນີ້ນະ ເປັນຈັ່ງໃດ? ບໍ່ເຫຼື້ອມໃສ ດີປານໃດກໍ ໂອ້ຍ ປານເອົາປາແດກມາໃຫ້ດົມເນາະ ແມວໃສເນາະ ບໍ່ມັກນະ ກິນແບບນີ້ນີ້ນະ ກິນແບບນີ້ບໍ່ມັກ. ອັນນີ້ຄືກັນເລີຍນີ້ນະ. ສະໄໝກ່ອນຫັ້ນນະ ພະປັດເຈກະພຸດທະເຈົ້ານີ້ເສົ້າໝອງເດ້ ຄົນເປັນຮ້ອຍກໍມາແລ້ວ 90 ມາເບິ່ງເພິ່ນ ມຸມເບິ່ງເພິ່ນແມ່ນບໍ່? ລາວກໍເລີຍເຫຼືອໃຈອັນລູກຊາຍເສດຖີນີ້ ແຕ່ກີ້ລະຄົນລະມຸມເບິ່ງແຕ່ເຮົາ ເຮົາຜູ້ງາມຫັ້ນນະ ແຕ່ຍັງບໍ່ທໍ່ຄວາມເສົ້າໝອງຂອງເພິ່ນຢູ່ຫັ້ນນະ. ເບິ່ງແມ່ປະພຶດຄືຄົນຂີ້ທູດຄູດຖັງ ຄືກຳພ້າກຳພອຍນີ້ ແຕ່ທຸກສາຍຕາຕ້ອງຫຼຽວໄປເບິ່ງເພິ່ນ ຄວາມເສົ້າໝອງຂອງເພິ່ນ. ໂກດບາດນີ້ ບໍ່ພໍໃຈ ບໍ່ພໍໃຈພະປັດເຈກະພຸດທະເຈົ້າ ກໍຖົ່ມນ້ຳລາຍເຍາະເຍີ້ຍຫັ້ນນະ. ພະພຸດທະເຈົ້າເລີຍບອກວ່າເຂົາເປັນລູກເສດຖີ ແຕ່ໄດ້ຖົ່ມນ້ຳລາຍເຍາະເຍີ້ຍພະປັດເຈກະພຸດທະເຈົ້າ ດ່າວ່າ ວ່າຄົນຂີ້ທູດ ຄົນກຳພ້າກຳພອຍ ແລ້ວກະເຮັດໂດຍບໍ່ເຄົາລົບ ຫຼີກໜີໄປ ດ້ວຍໂທດທີ່ລາວໄປຕຳໜິຕິຕຽນຜູ້ມີຄຸນນະທຳ. ອັນນີ້ຍິ່ງກວ່າພະອະລິຍະເຈົ້າທຳມະດາອີກ ພະປັດເຈກະພຸດທະເຈົ້າເນາະ. ພິກຂຸທັງຫຼາຍ, ຫຼັງຈາກແຕກກາຍທຳລາຍແລ້ວ, ລາວເຂົ້າເຖິງອະບາຍ ທຸກຄະຕິ ວິນິບາດນະລົກ ຫຼາຍຮ້ອຍປີ, ຫຼາຍພັນປີ, ຫຼາຍແສນປີເປັນອັນມາກ. ພົ້ນຈາກນະລົກນັ້ນແລ້ວ ກໍມາເກີດເປັນຄົນກຳພ້າຢູ່ໃນເມືອງລາຊະຄຶນີ້ແຫຼະ. ນີ້ໂທດຂອງຢ່າງເບົາເລີຍເດ້ນີ້ເດ້. ເອົາລະວັງເດ້ ພວກເຮົານີ້ໄປຕິສິນນິນທາຄູບາອາຈານຫັ້ນນະ. ຄັນຖືກຜູ້ມີສິນໜ້ອຍກໍບາບໜ້ອຍລົງ, ຄັນມີສິນຫຼາຍຂຶ້ນກໍຕຽມ ຕີຕົວໄປອະບາຍ ພວກເຮົາກໍໄດ້ເນາະ ຕີຕົວໄປອະບາຍ. ແຕ່ວ່າ ສຸປະພຸດທະກຸດຖິນີ້ ເປັນຄົນທີ່ຍຶດໝັ້ນໃນສັດທາ, ສີນ, ສຸດຕະ, ຈາຄະ ແລະ ປັນຍາ ໃນທຳວິໄນທີ່ຕະຖາຄົດປະກາດໄວ້ນີ້ແລ້ວ. ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ພະພຸດທະເຈົ້າກໍບອກແບບນີ້ເດ້. ສະແດງວ່າແມ່ນຫຍັງເກີດຂຶ້ນລະຈັ່ງບັນລຸໂສດາບັນນະ? ກໍສຳມາທິດຖິ ໂຕປັນຍານະ. ເຂົາເອີ້ນວ່າມັກຂະຍານນະ ມັນເກີດຂຶ້ນ ຈັ່ງຄ່ອຍບັນລຸເປັນພະໂສດາບັນ. ມັກຂະຍານເປັນຊື່ຂອງຫຍັງ? ເປັນຊື່ຂອງວິຊາ ຂອງຄວາມຮູ້ ແມ່ນບໍ່? ພະພຸດທະເຈົ້າກໍເລີຍບອກວ່າ ວິຊາອຸປະຕະຕັງເສດຖັງ ຂໍອະໄພ ວິຊາອຸປະຕະຕັງເສດຖາ ວິຊາງອກຂຶ້ນແລ້ວປະເສີດທີ່ສຸດ. ກິເລດຫາຍກ້ຽງ ຄັນວິຊາເກີດຂຶ້ນ. ຄັນວິຊາບໍ່ເກີດນີ້ຫຍຸ້ງເລີຍພວກເຮົາ. ນີ້ແຫຼະ ດຽວກໍດີ ດຽວກໍຮ້າຍ ດຽວກໍໄຫ້ ດຽວກໍຫົວ. ເທດໃຫ້ແມ່ຈ້ອຍເພິ່ນຟັງມາແລ້ວວ່າ ມາຫຼິ້ນລະຄອນເນາະ ມີຈັກບົດເກາະ? ເພິ່ນບອກວ່າ ສັດໂລກນີ້ນະ ເໝືອນກັບໂຮງລະຄອນ ໂລກນີ້ເໝືອນກັບໂຮງລະຄອນ ເຖິງບົດຕອນລະທົມທຸກ ໂສກສັງແສນກັນ ແມ່ນບໍ່? ພະເຈົ້າກໍໂອ້ຍ ໂອ້ຍຢູ່ ເຖິງບົດຫັນສາຫ້າວ ສຽງນົວຫົວມ່ວນ ເວົ້າອີ່ຫຍັງກໍມ່ວນເບິດເນາະ ແຕ່ຕອນເພິ່ນມ່ວນຫັ້ນນະ ຮອດບົດມັນ ບາງບົດເດລະ ບາງບົດກໍເປັນບ້າປ່ວງໄປບັດນີ້ ເຮັດໃຫ້ເຮົາປ່ວງກໍປ່ວງ ເປັນອັນນີ້ແຫຼະ ຄັນວິຊາບໍ່ເກີດ ຄັນວິຊາເກີດມາແລ້ວ ສິ່ງເຫຼົ່ານີ້ບໍ່ມີ ຄວາມຊົ່ວບໍ່ມີ. ພະພຸດທະເຈົ້າກໍເລີຍຕັດແບບນີ້. ຄາຖາທີສອງ ພະອົງຕອບວ່າ ອະວິຊຊານິປະຕະຕັງວະລາ ອະວິຊຊານີ້ຕົກໄປປະເສີດ. ຍ້ອນຫຍັງລະ? ຍ້ອນອະວິຊຊານີ້ແຫຼະ ມັນມີຢູ່ ອະວິຊຊາມັນເລີຍເກີດບໍ່ໄດ້ນີ້ນະ. ອະວິຊຊາມັນຄອບງຳ ຄອບງຳເຮົາແລ້ວ ເຮົາກໍຄິດບໍ່ດີ ເວົ້າບໍ່ດີ ເຮັດບໍ່ດີ ຈິດໃຈບໍ່ດີ ແລ້ວຄຳເວົ້າກໍບໍ່ດີ ການກະທຳກໍບໍ່ດີຕາມມາ. ຜົນຂອງມັນເປັນຈັ່ງໃດ? ມັນກໍເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ແມ່ນບໍ່? ຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ເປັນຕົ້ນ ອັນເປັນຜົນຂອງບາບຂອງອະກຸສົນ ກໍຕ້ອງມາສະເຫວີຍວິບາກທີ່ບໍ່ດີ ຕ້ອງມາເຫັນແຕ່ຮູບທີ່ບໍ່ດີ ຟັງແຕ່ສຽງທີ່ບໍ່ມ່ວນ ດົມກິ່ນທີ່ບໍ່ໜ້າພໍໃຈ ເປັນຕົ້ນເຫຼົ່ານີ້ແຫຼະ. ຍ້ອນອະວິຊຊານີ້ເນາະ. ຊົ່ວຮ້າຍບໍ່ອະວິຊຊາ? ຄັນມັນຍັງຢູ່ນຳເຮົາ ເຮົາກໍຊົ່ວຮ້າຍນະ. ຄັນມັນຕົກໄປຈາກເຮົາແລ້ວດີບໍ່ບາດນີ້? ພະພຸດທະເຈົ້າເລີຍບອກວ່າ ອະວິຊຊານິປະຕະຕັງວະລາ ໃນບັນດາສິ່ງທີ່ຕົກໄປຫັ້ນນະ ຝົນບໍ່ມີກໍຢ່າ ຝົນບໍ່ຕ້ອງຕົກມາກໍຢ່າ ໃຫ້ອະວິຊຊາມັນອອກຈາກໃຈຂ້ອຍນີ້ ໂອ້ຍ ປະເສີດທີ່ສຸດແລ້ວນີ້ນະ. ຝົນບໍ່ຕົກເຮັດໃຫ້ຂ້ອຍທຸກໜ້ອຍດຽວ ແຕ່ອະວິຊຊາຢູ່ໃນໃຈຂ້ອຍ ຂ້ອຍທຸກມາໃນສັງສາລະວັດຍາວນານເກີນໄປແລ້ວນີ້ນະ. ນ້ຳຕາຂ້ອຍຫຼາຍກວ່ານ້ຳໃນມະຫາສະໝຸດແລ້ວ ແມ່ນບໍ່? ຍ້ອນຂ້ອຍໂສກເສົ້າເສຍໃຈ ຍ້ອນອະວິຊຊາປົກປິດປິດບັງ ບໍ່ເຮັດໃຫ້ຂ້ອຍເຫັນແຈ້ງຕາມຄວາມເປັນຈິງໄດ້ນີ້. ພະອົງເລີຍບອກວ່າ ອະວິຊຊານີ້ແຫຼະຕົກໄປປະເສີດທີ່ສຸດ ບໍ່ແມ່ນຢ່າງອື່ນປະເສີດເດ້ເນາະ. ພະອົງຕັດອີກວ່າ ສັງໂຄປະວັດຊະມານານັງ ໃນບັນດາຜູ້ສັນຈອນໄປດ້ວຍເທົ້າ ພະສົງປະເສີດທີ່ສຸດ. ເປັນຫຍັງຈຶ່ງບອກວ່າພະສົງປະເສີດທີ່ສຸດ? ພະສົງໃນທີ່ນີ້ກໍໝາຍເຖິງຄົນສີ່ຄູ່ແປດບຸລຸດ ຄູ່ຂອງໂສດາບັນ ຄູ່ຂອງສະກະທາຄາມີ ຄູ່ຂອງອະນາຄາມີ ຄູ່ຂອງອະລະຫັນ ກໍຄື ໂສດາປັດຕິມັກ ໂສດາປັດຕິຜົນ ສະກະທາຄາມີມັກ ສະກະທາຄາມີຜົນ ອະນາຄາມີມັກ ອະນາຄາມີຜົນ. ພວກເຮົາສວດກັນປະຈຳແມ່ນບໍ່? ເສຍຍະທິທັງ ໄດ້ແກ່ບຸກຄົນເຫຼົ່ານີ້ຄື ຈັດຕາລິປຸລິສະຍຸຄານິ ອັດຖະປຸລິສະປຸກຄະລາ ວ່າໂດຍຄູ່ໄດ້ສີ່ຄູ່ ວ່າໂດຍບຸກຄົນໄດ້ແປດບຸກຄົນ ເຮົາກໍວ່າ ນີ້ແຫຼະເອີ້ນວ່າສົງສາວົກຂອງພະສຳມາສຳພຸດທະເຈົ້າ. ສົງໃນທີ່ນີ້ໝາຍເຖິງແນວນີ້ ເປັນຫຍັງສົງແນວນີ້ຈຶ່ງປະເສີດ? ລະກິເລດ ລະກິເລດແລ້ວປະເສີດ. ລະສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ກໍປະເສີດໃນລະດັບໜຶ່ງລະ. ເຮັດລາຄະ ໂທສະ ໂມຫະໃຫ້ເບົາບາງ ເປັນສະກະທາຄາມີ ກໍປະເສີດຂຶ້ນໄປອີກ. ກຳຈັດກາມລາຄະ ກຳຈັດພະຍາບາດໄດ້ເດັດຂາດ ປະເສີດຍິ່ງໄປອີກ. ສັງໂຍດເບື້ອງສູງມີຮູບ ຂໍອະໄພ ອະຮູບລາຄະເປັນຕົ້ນເນ່ຍ ຮູບລາຄະ ອະຮູບລາຄະເປັນຕົ້ນໝົດໄປ ເປັນຜູ້ປະເສີດທີ່ສຸດ ເພາະເພິ່ນເປັນຜູ້ປະເສີດໂດຍການລະກິເລດ. ແຕ່ອີກຢ່າງໜຶ່ງ ເພິ່ນປະເສີດເພາະເຮັດທັກຂິນາທີ່ບຸກຄົນໃຫ້ແລ້ວນັ້ນມີຜົນໃຫຍ່ ມີຜົນໄພສານ. ຜູ້ໃດກໍຕາມໄດ້ບຳເພັນທັກຂິນາທານໃນຖານຜູ້ເປັນອະລິຍະບຸກຄົນນີ້ນະ ກະຈະໄດ້ຜົນອັນປະເສີດເນາະ ນັບປະມານບໍ່ໄດ້. ເຄີຍມີຄາຖາ ຄາຖາໜຶ່ງ ອາດຕະມາມັກເວົ້າເລື້ອຍໆ. ພະພຸດທະເຈົ້າບອກວ່າ ປູຊາລະເຫ ປູຊະຍະໂຕ ພຸດເທ ຍະທິຈະ ສາວະເກ ປະປັນຈະສະມະຕິກກັນເຕ ຕິນນະໂສກະປະລິທະເວ ເຕຕາທິເສ ປູຊະຍະໂຕ ນິບພຸເຕ ອະກຸໂຕພະເຍ ນະສັກກາ ປຸນຍັງ ສັງຂາຕຸງ ອິເມດຕະມະປິ ເກນະຈິ. ບຸກຄົນຜູ້ບູຊາເຊິ່ງພະສຳມາສຳພຸດທະເຈົ້າກໍຕາມ, ບູຊາພະສົງສາວົກຂອງພະສຳມາສຳພຸດທະເຈົ້າກໍຕາມ, ຜູ້ກ້າວລ່ວງປະປັນຈະທຳ, ທຳອັນເປັນເຄື່ອງເນີນຊ້າ, ຄືເຮັດໃຫ້ເຮົາວຽນວ່າຍໃນສັງສາລະວັດ ເອີ້ນວ່າເຄື່ອງເນີນຊ້າ, ຕັນຫາ ມານະ ທິດຖິເນ່ຍເນາະ, ລະທຳເຄື່ອງເນີນຊ້າໄດ້ແລ້ວ, ກຳຈັດທຸກປະລິເວທະນາການໄດ້ແລ້ວ. ບຸກຄົນຜູ້ເຊັ່ນນັ້ນແຫຼະທີ່ດັບສະໜິດ ຄືບັນລຸນິບພານແລ້ວ, ໝົດອາໄລແລ້ວ, ບໍ່ມີຕັນຫາໃນໃຈແລ້ວ. ນະສັກກາ ປຸນຍັງ ສັງຂາຕຸງ, ບໍ່ມີໃຜໆເລີຍຈະນັບບຸນຂອງບຸກຄົນຜູ້ບູຊາໃນຄັ້ງນັ້ນວ່າມີປະມານເທົ່າໃດ ໂດຍວິທີການນັບແບບໃດໆ. ຄັນເຈົ້າໄດ້ບູຊາພະພຸດທະເຈົ້າກໍຕາມ, ບູຊາພະສົງກໍຕາມນີ້ ບໍ່ຕ້ອງນັບດອກ ເພິ່ນວ່າ ນັບບໍ່ໄດ້. ພະພຸດທະເຈົ້າເວົ້າເອງເລີຍວ່ານັບບໍ່ໄດ້. ອັນທີ່ເຮົາມາບອກວ່າເທົ່ານີ້ກັບ ເທົ່ານັ້ນກັບ ອັນກໍຄືເວົ້າໂດຍໂວຫານຊື່ໆ, ແຕ່ຄວາມຈິງແລະການບູຊາເພິ່ນນັ້ນນັບບໍ່ໄດ້. ອັນໃດລະບູຊາບັດນີ້? ບູຊາກໍມີທັງອາມິດບູຊາ, ມີທັງປະຕິບັດບູຊາ ແມ່ນບໍ່? ປະຕິບັດບູຊາກໍຄືເລີ່ມຕັ້ງແຕ່ການສະມາທານສິນນີ້ແຫຼະ, ເຖິງໄຕສະລະນະຄົມນີ້ແຫຼະ. ຄັນນ້ອມໄປວ່າ ຂ້າພະເຈົ້າຂໍໃຊ້ການກະທຳທັງເບິດນີ້ ບູຊາພະພຸດ ພະທຳ ພະສົງ ກໍເອີ້ນວ່າເຈົ້າບູຊາດ້ວຍການປະຕິບັດ. ຄັນເຈົ້າບູຊາດ້ວຍປັດໄຈສີ່ ກໍສະແດງວ່າເຈົ້າບູຊາດ້ວຍອາມິດ. ການບູຊາຄືການໃຫ້. ບູຊາຄືຫຍັງ? ບູຊາ ນຳຂອງຂອງເຮົາໄປມອບໃຫ້ຜູ້ທີ່ມີຄຸນນະທຳ ເອີ້ນວ່າບູຊາ. ເຄີຍມີທ້າວສັກກະເທວະລາດໄປຖາມພະພຸດທະເຈົ້າ, ຂ້າແດ່ພະອົງຜູ້ຈະເລີນ, ແມ່ນຜູ້ໃດນໍ ຂ້ານ້ອຍເປັນຍອດຂອງຜູ້ທີ່ຄວນບູຊາ? ພະພຸດທະເຈົ້າກໍບອກວ່າ ພະສົງເດີ, ຜູ້ຕັ້ງຢູ່ໃນມັກສີ່, ຜູ້ຕັ້ງຢູ່ໃນຜົນສີ່ນັ້ນແຫຼະ ເປັນຍອດຂອງຜູ້ຄວນບູຊາ. ບູຊາພະສົງ. ຄຳວ່າບູຊາຄືນຳສິ່ງທີ່ປະເສີດເຂົ້າໄປຫາເພິ່ນ, ມອບຖວາຍເພິ່ນ. ບູຊາດ້ວຍຈີວອນກໍໄດ້, ເຫັນບໍ່? ບູຊາດ້ວຍອາຫານບິນທະບາດ, ດ້ວຍທີ່ຢູ່ອາໄສ, ເພສັດປັດໄຈ, ດອກໄມ້ຂອງຫອມເປັນຕົ້ນ, ເອີ້ນວ່າບູຊາໝົດ. ບາງຄົນອາດຈະຄິດວ່າ ໂອ້ຍ ບູຊານີ້ນະ ມັນຕ່າງຫາກກັບການໃຫ້ທານຕິ? ບໍ່ແມ່ນດອກ, ເອີ້ນຕ່າງຫາກຢູ່, ແຕ່ຄືການເອົາໄປໃຫ້ນັ້ນແຫຼະ ເອີ້ນວ່າບູຊາ. ບູຊາຕອນຕາຍແລ້ວໄດ້ບໍ່ລະບັດນີ້? ໄດ້ບໍ່ເນາະ ບູຊາຕອນຕາຍ? ເຄີຍມີຄຳຖາມເກີດຂຶ້ນ. ຄັນໄປບູຊາພະພຸດທະເຈົ້າ, ບູຊາແນວໃດບໍ່ມີຜູ້ຮັບທານແຫຼະ. ເມື່ອບໍ່ມີຜູ້ຮັບຂອງບູຊາຂອງເຮົາ, ມັນຈະເປັນບຸນເປັນກຸສົນໄດ້ຈັ່ງໃດ? ຄົນມັກຄິດແບບນີ້ຫັ້ນນະ. ເຄີຍມີຄຳຖາມມາ 2000 ປີກ່ອນ, 2000 ກວ່າປີກ່ອນ ມີຄຳຖາມນີ້ເກີດຂຶ້ນ. ກໍເລີຍມີຜູ້ຕອບຄຳຖາມໄປແລ້ວວ່າ ອຸປະມາເໝືອນຂີ້ດິນ. ເຈົ້າເອົາເມັດພືດໄປປູກລົງຂີ້ດິນຫັ້ນນະ, ຂີ້ດິນມັນຍິນດີບໍ່ ເມັດພືດເຈົ້າ? ມັນຍິນດີບໍ່? ມັນຊິຍິນດີຫຍັງ ມັນບໍ່ມີຊີວິດ. ແຕ່ວ່າເມັດພືດຂອງເຈົ້າມັນງອກງາມໄດ້ບໍ່? ມັນຕ້ອງຍິນດີຕິ ຈັ່ງງອກງາມ ຫຼືວ່າບໍ່ກ່ຽວ? ບໍ່ກ່ຽວ. ການບູຊາພະພຸດທະເຈົ້າກໍຕາມ, ບູຊາພະທຳ, ບູຊາພະສົງກໍຕາມ, ກຸສົນມັນບໍ່ໄດ້ເກີດຢູ່ພຸ້ນ, ມັນເກີດຢູ່ພີ້. ແມ່ນບໍ່? ມັນເກີດຢູ່ພີ້. ໃຈຂອງເຈົ້າພີ້ນະ ມັນເປັນການບູຊານະ. ແລ້ວຈຳເປັນຕ້ອງມີຜູ້ຮັບບໍ່ລະ? ຈຳເປັນຕ້ອງມີຜູ້ມາຍິນດີບໍ່ລະ? ຈະມີໃຜຍິນດີຫຼືບໍ່ຍິນດີກໍຕາມ, ແຕ່ວ່າເຮັດໃຫ້ກຸສົນເຮົາງອກງາມໄດ້. ເໝືອນກັບພວກແມ່ຈ້ອຍໄປປູກເຂົ້າໃສ່ນາທີ່ບໍ່ດີ, ໄດ້ຜົນບໍ່? ໄດ້ ແຕ່ມັນໜ້ອຍ. ຄັນດິນດີຂຶ້ນກວ່າເກົ່າເດ້, ຜົນກໍຫຼາຍຂຶ້ນ. ອັນນີ້ຄືກັນ, ຜູ້ມີຄຸນນະທຳຫຼາຍຂຶ້ນສ່ຳໃດ, ກຸສົນກໍຫຼາຍຂຶ້ນສ່ຳນັ້ນ. ບາງຄົນຄິດວ່າ ບູຊາເພິ່ນກໍຕ້ອງຮັບ. ເອົາແລ້ວ ພະສູດທີ່ພະພຸດທະເຈົ້າບອກພະອານົນຕອນຈະປະລິນິບພານນີ້ລະ, ໃຫ້ເອົາກະດູກເພິ່ນນີ້ນະ ໄປສ້າງສະຖູບໄວ້ໃນທາງສາມແຍກສີ່ແຍກ. ຜູ້ໃດກໍຕາມໄດ້ເຫັນ ເກີດຄວາມເຫຼື້ອມໃສ, ນ້ອມຂຶ້ນເຊິ່ງດອກໄມ້, ຂອງຫອມ, ກະແຈະຈວນຈັນ ຫຼືແມ້ແຕ່ປະຄອງອັນຊະລີຕໍ່ເຈດີນັ້ນ, ນັ້ນແຫຼະກໍເປັນໄປເພື່ອປະໂຫຍດ ເພື່ອຄວາມສຸກແກ່ເຂົາສິ້ນກາລະນານແລ້ວ. ເຮັດຫຍັງ? ເຈົ້າເຮັດຍົກຂຶ້ນເຮັດຫຍັງ? ນອບນ້ອມບູຊາ ແມ່ນບໍ່? ຄຳວ່າຍົກຂຶ້ນເຊິ່ງດອກໄມ້, ຂອງຫອມຕ່າງໆ ກໍຄືນ້ອມເຂົ້າໄປບູຊານັ້ນເອງ. ແລ້ວຜູ້ໃດຮັບລະ? ບໍ່ມີຜູ້ມາຮັບ. ຈະມີຜູ້ໃດຮັບ ບໍ່ມີຜູ້ໃດຮັບກໍຕາມ, ເຈົ້າບູຊາແລ້ວ. ແບບນີ້ໄດ໋. ບູຊາພະສົງນີ້ລະ ກໍຍັງດີອັນນີ້. ພະອະລະຫັນກໍບໍ່ຢູ່ໃຫ້ເຮົາບູຊາດອກ, ແຕ່ຕົວແທນຮັບເນາະ. ເພິ່ນໄດ້ໃຊ້ ຜູ້ຮັບມັນໄດ້ໃຊ້, ແຕ່ໃຈເຮົາໄປຫາໃຜ? ໄປຫາສົງ. ການໃຫ້ທານຄືການບູຊານັ້ນເອງ. ບູຊາພະສົງດ້ວຍຈີວອນ, ບູຊາພະສົງດ້ວຍບິນທະບາດ, ດ້ວຍເສນາສະນະ, ດ້ວຍດອກໄມ້ຂອງຫອມເປັນຕົ້ນ. ພຸດທະອົງກໍເລີຍບອກໄວ້ໃນຄາຖານີ້ວ່າ ສັງໂຄ ປະວັດຊະມານານັງ, ໃນບັນດາຜູ້ສັນຈອນໄປດ້ວຍເທົ້າ, ພະສົງປະເສີດທີ່ສຸດ, ເພາະເພິ່ນເປັນຜູ້ປະເສີດທີ່ສຸດແລ້ວຍັງບໍ່ພໍ, ເພິ່ນຍັງເຮັດອາມິສະທານທີ່ພວກເຮົາເຮັດຕໍ່ເພິ່ນນີ້ນະ ໃຫ້ມີຜົນໃຫຍ່, ມີຜົນໄພສານ, ມີຜົນປະເສີດ. ງົວຄວາຍມີຫຼາຍປານໃດກໍຕາມ, ບໍ່ສາມາດຊຳລະທານຂອງເຮົາໃຫ້ປະເສີດໄດ້. ໃຫ້ກັບສັດເດຍລະສານໄດ້ອານິສົງ 100, ໃຫ້ກັບຜູ້ປະຕິບັດເພື່ອໃຫ້ບັນລຸໂສດາບັນ ອານິສົງນັບປະມານບໍ່ໄດ້. ນັບປະມານບໍ່ໄດ້. ແມ່ນຜູ້ໃດລະປະຕິບັດໃຫ້ບັນລຸໂສດາບັນ? ສູງສຸດກໍຄືໂສດາປັດຕິມັກຄະບຸກຄົນ. ລອງລົງມາກໍຜູ້ມີສິນສົມບູນ, ຜູ້ມີຂໍ້ວັດສົມບູນນັ້ນແຫຼະ, ຜູ້ພາກພຽນເພື່ອຄວາມພົ້ນທຸກຢູ່ນັ້ນແຫຼະ. ລອງລົງມາກໍຜູ້ທີ່ນັບຖືພະພຸດ ພະທຳ ພະສົງ. ຄັນບໍ່ມີສິນກໍເລີ່ມນັບຖືພະພຸດ ພະທຳ ພະສົງ, ນັ້ນກໍຊື່ວ່າເຈົ້າຕັ້ງໃຈຢາກຈະອອກຈາກທຸກ, ກໍຊື່ວ່າຜູ້ເລີ່ມປະຕິບັດເນາະ. ຢ່າງສູງສຸດກໍຄືໂສດາປັດຕິມັກ. ໂສດາປັດຕິມັກນີ້ຄືຍັງເປັນຜູ້ປະຕິບັດຢູ່ເດ້. ໂສດາປັດຕິຜົນນັ້ນຈັ່ງຄ່ອຍເອີ້ນວ່າໂສດາບັນສົມບູນເນາະ, ເພາະເປັນຜົນຂອງການປະຕິບັດນັ້ນ. ຄາຖານີ້ພະອົງໄດ້ເວົ້າແບບນີ້ ແລະ ຄາຖາສຸດທ້າຍພະອົງບອກວ່າ ພຸດໂທ ປະວະທະຕັງ ວະໂຣ, ໃນບຸກຄົນຜູ້ກ່າວຖ້ອຍຖະແຫຼງຄຳນີ້ນະ ພະສຳມາສຳພຸດທະເຈົ້າປະເສີດທີ່ສຸດ. ເພາະພະພຸດທະເຈົ້າບໍ່ເວົ້າແນວທີ່ຈະເຮັດໃຫ້ເຈົ້າເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກແນ່ນອນ, ນອກຈາກໃຈເຈົ້າບໍ່ດີເອງ. ເພິ່ນເວົ້າດີປານໃດ ໃຈເຈົ້າກໍບໍ່ດີນະ, ນັ້ນເລື່ອງຂອງເຈົ້າເດ້ ແມ່ນບໍ່? ເພິ່ນບໍ່ໃສ່ຮ້າຍປ້າຍສີ, ເພິ່ນບໍ່ຕົວະບໍ່ຕົ້ມ, ເພິ່ນບໍ່ສໍ່ສຽດເຈົ້າ, ເພິ່ນບໍ່ເວົ້າຄຳເພີ້ເຈີ້ເຫຼວໄຫຼກັບເຈົ້າແນ່ນອນ. ໄອ້ລູກຂອງເຮົານີ້ບາງເທື່ອຍັງຢອກພໍ່ຢອກແມ່ກໍມີເດ້ບາງຄົນ, ມີບໍ່? ມີ. ເບິ່ງມາມັນຈົກມົກໄວ້ເນາະ ແມ່ອອກເນັດ ຢອກລູກຢອກຫຼານປານສ່ຽວພຸ້ນແຫຼະ. ເວົ້າເພີ້ເຈີ້ເຫຼວໄຫຼກໍຫຼາຍ, ລູກເຕົ້ານີ້ກໍໄດ້ ເວົ້າຕົວະຕົ້ມພໍ່ແມ່ກໍມີ. ຄືອຸທາຫອນ ບາງອາທິດແລ້ວນີ້ ມີໂຍມຜູ້ໜຶ່ງໄປເວົ້າສູ່ຟັງ, ອາຈານ ມີແມ່ອອກຜູ້ໜຶ່ງ ພີ່ນ້ອງອາຈານລວຍໆ ເພິ່ນວ່າ, ແຕ່ວ່າລູກລ້າງຜານໄປໝົດ 800 ລ້ານບາດ. ກໍດີແລ້ວ. ຂ້ານ້ອຍກໍບອກຢູ່ວ່າໄປແດ່ວັດປ່ານາຂາມ, ລາວກໍບໍ່ໄປວ່າຊັ້ນເດ. ບອກໃຫ້ຟັງທຳ ລາວກໍບໍ່ຟັງ. ກໍຢ່າລາວ, ບຸນຂອງລາວເຮັດມາຈັ່ງມີຊັບ. ແຕ່ວ່າໂທດຂອງອະທິນນາທານມັນໄດ້ໂອກາດສົ່ງຜົນ, ກໍລູກລາວນັ້ນແຫຼະລ້າງຜານໄປ, ກໍລູກລາວກໍຮັບເຄາະຕໍ່ໃນອະນາຄົດ. ກໍເລີຍເວົ້າແບບນີ້, ເສຍດາຍນະລາວວ່າ, ເສຍດາຍເງິນຄຳກຳແກ້ວລາວຫຼາຍປານນັ້ນລະ ມັນເສຍຫາຍນີ້, ເສຍດາຍວ່າຊັ້ນ. ເສຍດາຍກໍເຮັດຈັ່ງໃດລະເນາະ? ເງິນກໍເງິນເຂົາແມ່ນບໍ່? ເງິນເຂົາ. ແບບນີ້ແຫຼະ. ເຫັນບໍ່? ລູກຍັງຕົວະຕົ້ມພໍ່ແມ່ໄດ້, ລູກໃສ່ຮ້າຍປ້າຍສີພໍ່ແມ່ໄດ້. ບາງຄົນນີ້ໄປຖິ້ມໃຫ້ພໍ່ແມ່ນີ້ຜິດ, ໃຫ້ພໍ່ແມ່ບໍ່ຖືກເດ້, ບາງຄົນເພື່ອໃຫ້ຕົວເອງດູດີຫັ້ນນະ. ມີບໍ່ແບບນີ້? ບາງເທື່ອຍັງວ່າ ໂອ້ຍ ພໍ່ແມ່ນີ້ນະ ມີຄຸນຕໍ່ຕົວເອງນີ້ສ່ຳນີ້, ຕົວເອງນີ້ມີຄຸນຕໍ່ພໍ່ແມ່ຍິ່ງໃຫຍ່ໄພສານພຸ້ນນະ. ບາງຄົນຍັງເວົ້າໄດ້ແບບນັ້ນ. ແທ້ທີ່ຈິງແລ້ວ ເອົາມາແຕ່ໃສຕານະ ຄັນບໍ່ແມ່ນແມ່? ເ ອົາມາແຕ່ໃສ ອັນຕີນມືໄປຊອກຫາເງິນຫາຄຳມາ ຄັນບໍ່ແມ່ນພໍ່ແມ່ ແມ່ນບໍ່? ຫູເຈົ້າໄດ້ຍິນຄົນອື່ນ ຈັ່ງລົມຮູ້ເລື່ອງ ຄ້າຂາຍຫງາຍມືເປັນ ອາໄສໃຜ ຄັນບໍ່ແມ່ນພໍ່ແມ່ເຈົ້າ? ຖືກບໍ່ນີ້? ສະຫຼຸບແລ້ວກະຮ່າງກາຍນີ້ ຮູບທຳທັງໝົດນີ້ ໄດ້ມາຈາກພໍ່ແມ່. ເຈົ້າຍັງບອກວ່າພໍ່ແມ່ບໍ່ມີບຸນບໍ່ມີຄຸນອີກ ເຈົ້ານີ້ເນລະຄຸນ ແລະ ເປັນຍອດຂອງຄົນອະກະຕັນຍູພ້ອມເດ້. ພະພຸດທະເຈົ້າຕັດຄາຖາໜຶ່ງເອົາໄວ້ໃນຄຳພີຂຸດທະກະນິກາຍຊາດົກ ອະກະຕັນຍຸດສະໂປສັດສະ ນິດຈັງວິວະລະທັດສິໂນ ສັບພັນເຈປະທະວິງທັດຊາ ເນວະນັງອະພິລາທະເຍ. ເຖິງແມ່ນວ່າຈະໃຫ້ຊັບສົມບັດໝົດແຜ່ນດິນນີ້ ແກ່ຄົນອະກະຕັນຍູ ບໍ່ຮູ້ຄຸນຄົນ ຜູ້ສອດສ່ອງເບິ່ງແຕ່ຄວາມຜິດຂອງຜູ້ອື່ນ ກໍບໍ່ສາມາດເຮັດໃຫ້ເຂົາຍິນດີພໍໃຈໄດ້. ເຈົ້າຈະເປັນລູກ ເປັນຫຼານ ເປັນຜູ້ໃດກໍຕາມແຫຼະ ຄົນອື່ນເຮັດຄຸນງາມຄວາມດີຕໍ່ເຈົ້າຫຼາຍປານໃດ ເຈົ້າກໍບໍ່ເຫັນ ຈະໄປຈອບເບິ່ງແຕ່ໂທດຂອງເຂົາ. ອັນນີ້ເອີ້ນວ່າ ອະກະຕັນຍຸດສະໂປສັດສະ ບຸລຸດຜູ້ອະກະຕັນຍູ ນິດຈັງວິວະລະທັດສິໂນ ມີປົກກະຕິຈອບເບິ່ງແຕ່ຄວາມບໍ່ດີຂອງຜູ້ອື່ນ. ເຮົານີ້ຄືກັນເດ້ ພໍ່ແມ່ເຮັດດີປານໃດ ເຮົາບໍ່ຍອມເຫັນນະ. ບາງເທື່ອຕັນດັງໄຫ້ຢູ່ ເຂົາເອົາປາກໄປດູດຂີ້ມູກອອກ. ຜູ້ບ່າວຜູ້ແພ້ວເຈົ້າກ້າເຮັດໃຫ້ເຈົ້າຊະບໍ? ມີແຕ່ພໍ່ແມ່ເຈົ້ານັ້ນແຫຼະກ້າເຮັດໃຫ້ເຈົ້າ ແມ່ນບໍ່? ອັນຜູ້ສາວເຈົ້າ ຜູ້ບ່າວເຈົ້າກ້າມາ ຂໍອະໄພເດີ ອາດຈະເປັນຄຳເວົ້າຫຍາບໜ້ອຍໜຶ່ງ ກ້າມາເສຍຂີ້ໃຫ້ເຈົ້າຊະບໍ? ອັນເຈົ້າຂີ້ເຫ່ຍອອກຫັ້ນນະ ມີແຕ່ພໍ່ແມ່ເຈົ້ານັ້ນແຫຼະ ແມ່ນບໍ່? ເຈົ້າໄປຂີ້ໃສ່ຕັກຄົນອື່ນນີ້ ເຂົາຮ້າຍໃດ ແຕ່ເຈົ້າຂີ້ໃສ່ຕັກພໍ່ແມ່ ພໍ່ແມ່ເຈົ້າຍິ້ມ ດີອົກດີໃຈຊ້ຳ ແມ່ນບໍ່? ນີ້ ໃຜລະຊິມີຄຸນທໍ່ພໍ່ແມ່ຂອງເຈົ້າ? ແຕ່ເຈົ້າຍັງບໍ່ເຫັນນະ ດຽວນີ້ ຍັງບໍ່ເຫັນຄຸນ. ອາດຕະມາມັກເວົ້າອຸທາຫອນຕົວໜຶ່ງໃຫ້ຄູບາອາຈານຟັງ. ມີຄູຜູ້ໜຶ່ງໄປສອນນັກຮຽນ ເພິ່ນກະເຮັດ ເຂົາເອີ້ນບັງສູດເນາະ ເກົ້າໜຶ່ງເກົ້າ ເກົ້າສອງ 17 ລາວວ່າ ເກົ້າສາມ 21 ກໍວ່າໄປຊີ້ເນາະ ເອົາ ຂໍອະໄພ ຂໍອະໄພ ສາມເກົ້າເທົ່າໃດເກາະ 27 ສີ່ເກົ້າເດ 36 ໄລ່ໄປຈົນຄົບ ມີຕົວດຽວທີ່ຜິດ ເກົ້າສອງ 17 ເດັກນ້ອຍນັກຮຽນກໍຫົວຂວັນ ຫົວຂວັນເອື້ອຍຄູ ເອື້ອຍຄູກໍເລີຍຖາມວ່າ ນັກຮຽນຫົວອີ່ຫຍັງ? ກໍຫົວແລ້ວ ເປັນຮອດຄູບາອາຈານ ແມ່ນຫຍັງອັນບັງສູດເທົ່ານີ້ກໍບໍ່ໄດ້ ມີຊະບໍ ເກົ້າສອງ 17 ນີ້ນະ. ກໍຖືກຄວາມນັກຮຽນເດ້ ບໍ່ໄດ້ຜິດ ນັກຮຽນເວົ້າຖືກເລີຍເດີ. ຄູກໍເລີຍບອກວ່າ ນັກຮຽນທັງຫຼາຍ ຄູຂໍເຕືອນພວກເຈົ້າເດີ ຄົນໃນສັງຄົມໂລກຊຸມື້ນີ້ ເຂົາມັກເບິ່ງແຕ່ຄວາມບໍ່ຖືກ ມັກເບິ່ງແຕ່ຄວາມບໍ່ດີຂອງຄົນອື່ນ. ພວກເຈົ້າສັງເກດເບິ່ງແມ່ນີ້ ຄູເຮັດມາ 10 ໂຕ ຄູເຮັດຜິດໂຕດຽວ ໄອ້ເກົ້າໂຕມັນຖືກໝົດ ແຕ່ພວກນັກຮຽນບໍ່ເຄີຍໃສ່ໃຈເດ້ ແຕ່ມາໃສ່ໃຈເອົາໂຕແຄ່ຄູຜິດໂຕດຽວນີ້ແຫຼະ. ບໍ່ແມ່ນຄູນີ້ບໍ່ຮູ້ດອກ ແຕ່ຄູຢາກສອນວ່າ ພວກເຈົ້າໃຊ້ຊີວິດໃນໂລກນີ້ ພວກເຈົ້າຕ້ອງເຈີແບບນີ້ແນ່ນອນ. ກຳລັງສອນຢູ່ວ່າ ໂລກເຮົາຊຸມື້ນີ້ນະ ເຖິງເຈົ້າຈະເຮັດດີກັບຜູ້ອື່ນຫຼາຍປານໃດກໍຕາມເດີ ເປັນພັນໆຄັ້ງທີ່ເຈົ້າເຮັດດີ ເຂົາຈະບໍ່ເບິ່ງ ເຂົາຈະໄປເບິ່ງຕອນທີ່ເຈົ້າເຮັດບໍ່ດີກັບເຂົາເທື່ອດຽວເທົ່ານັ້ນ ແລະ ເຂົາຈະບອກວ່າເຈົ້ານີ້ບໍ່ມີພະຄຸນຕໍ່ເຂົາເລີຍ. ຄວາມລົບຫຼູ່ຄຸນທັນຈະເກີດຂຶ້ນເລີຍ. ເຮົາຄືກັນໄດ໋ ເຮົານີ້ ໂອ້ຍ ລ້ຽງພໍ່ລ້ຽງແມ່ ດຳປີສອງປີ ບອກວ່າຕົວເອງນີ້ປະເສີດເລີດເລີກວ່າພໍ່ກວ່າແມ່ແຮງຫຼາຍ. ເຮົາຄິດໄດ້ຂະໜາດນັ້ນນະ ແຕ່ເພິ່ນນີ້ນາ ຈົນວ່າເຮົາອ່ານໄດ້ຂຽນເປັນ ບາງເທື່ອເວົ້າເລື່ອງດຽວເປັນພັນເທື່ອ ເວົ້າເພື່ອໃຫ້ເຮົານີ້ຍ່າງແລ້ວລົ້ມ ຍ່າງແລ້ວລົ້ມ ຊອຍຢູ່ຫັ້ນແຫຼະ. ບາດພໍ່ແມ່ຍ່າງໄປລົ້ມບາດດຽວ ຮ້າຍພໍ່ແມ່ເຮົານີ້ ແມ່ນບໍ່? ບາດພໍ່ແມ່ນີ້ປະຄັບປະຄອງເຮົາແລ້ວ ປະຄັບປະຄອງເຮົາອີກ ເພື່ອໃຫ້ເຮົານີ້ຍ່າງເປັນໄດ້ ເພື່ອໃຫ້ລູກຂອງຕົວເອງນີ້ເປັນຜູ້ໜຶ່ງທີ່ບໍ່ເປັນຂີ້ປາກຂອງຄົນອື່ນໃຫ້ເຂົາວ່າໃຫ້ໄດ້. ເບິ່ງຄົນເປັນພໍ່ເປັນແມ່ເສຍສະຫຼະນີ້ ອາດຕະມາເລີຍມັກເວົ້າເລື່ອງແມ່ອາດຕະມາໃຫ້ຄົນຟັງ. ແມ່ອາດຕະມານີ້ທຸກໆ ຕື່ນເຊົ້າມາກໍຕ້ອງພາຍເຮືອຂ້າມຟາກໄປຝັ່ງໄທ ໄປຮັບຈ້າງເດ້ ກ່ຽວເຂົ້າກ່ຽວນ້ຳບໍ ດຳນາບໍ ອີ່ຫຍັງເຮັດໝົດ ຂໍແຄ່ໄດ້ເງິນມາລ້ຽງລູກ. ຕື່ນແຕ່ຕີ 3 ຕີ 4 ພາຍເຮືອຂ້າມຟາກ ໜຶ້ງເຂົ້າກໍ່ໄຟ ລູກເອີຍ ເງິນຢູ່ນີ້ເດີ ເຂົ້າຢູ່ນີ້ເດີ ແມ່ແກງປາໄວ້ແລ້ວເດີ ແມ່ປີ້ງປາໄວ້ແລ້ວເດີ ແບ່ງນ້ອງກິນ ແລ້ວພານ້ອງໄປຫຼິ້ນວັດເດີ. ຈົບແມ່. ບາງເທື່ອກິນກັບກະປິໄດ໋ ບາງເທື່ອກະປິ ບາຍເຂົ້າ ກໍແຊບແລ້ວ ແມ່ເຮັດອັນນັ້ນເນາະ. ຕົກກາງຄືນມາ ມາໄວກໍບໍ່ໄດ້ ຕຳຫຼວດຊິຈັບເອົາຂ້າມຟາກ. ສະໄໝກ່ອນເຂົາຍັງມີອີ່ຫຍັງຫຼາຍຢ່າງເນາະ. ເດິກຈັ່ງມາຮອດ ພໍມາຮອດແລ້ວກໍ ອ້າວ ມາເຮັດຢູ່ຄົວກິນ ໃຫ້ລູກໃຫ້ເຕົ້າກິນ ກ່ອນທີ່ໄດ້ຫຼັບໄດ້ນອນກໍບໍ່ທຳມະດາ. ບາງເທື່ອໄດ້ປາທູມາກະແຕະໜຶ່ງ ຖອດຫົວຖອດກ້າງອອກມາ ເອົາຊີ້ນໄປປົ່ນ ປົ່ນເຮັດຫຍັງ? ໃຫ້ລູກໃຫ້ຜົວກິນ. ຕົວເອງເອົາກ້າງມາເລັມກິນ ເລັມກິນກ້າງກິນຫົວມັນ ກິນຂີ້ມັນນະ ຂີ້ປາທູ. ແຊບ ແມ່ບອກວ່າແຊບ. ແຊບບໍ່ແມ່? ແຊບ. ອາຈານກໍເລີຍລຶ້ງເລີຍເດ້ ອາຈານຈະບໍ່ກິນຊີ້ນປາທູ ກິນແຕ່ຫົວກັບຂີ້ມັນເທົ່ານັ້ນ ປາທູນີ້ ເພາະເຫັນແມ່ກິນມາແຕ່ນ້ອຍແບບນີ້ ມັນກໍເລີຍຕ້ອງກິນນຳເພິ່ນຫັ້ນນະ. ແມ່ພາເຮັດຫັ້ນນະ ຄວາມຈິງມັນບໍ່ໄດ້ແຊບ ມັນຂົມບໍ່ຂົມ ຂີ້ມັນຫັ້ນນະ ທັງຂົມທັງເໝັນແມ່ນບໍ່? ແຕ່ແມ່ບອກວ່າແຊບ ແຊບກໍແຊບນະ. ຄວາມທີ່ຈິງນີ້ເປັນການເສຍສະຫຼະຂອງແມ່. ເຮົາບໍ່ຮູ້ຫຍັງ ເຮົານີ້ນະ ເຮົາກໍວ່າແມ່ແຊບແທ້ ແທ້ທີ່ຈິງນີ້ ແມ່ກິນເພື່ອຢູ່ຊື່ໆ ຢາກເຫັນລູກ ຢາກມານັ່ງເບິ່ງລູກກິນແລ້ວລູກແຊບ ລູກອີ່ມທ້ອງເທົ່ານັ້ນ. ບາງເທື່ອໄດ້ໄກ່ມາຕົ້ມ ຫົວໃຫ້ລູກຊາຍ ຂາໃຫ້ລູກສາວ ຕັບໄຕໄສ້ພຸງຊີ້ນໃຫ້ຜົວ. ລູກກິນຕອນແລ້ວໆ ວາງລົງພາເຂົ້າ. ສະໄໝກ່ອນເຮົາກິນນຳພາເຂົ້າແມ່ນບໍ່? ລູກກໍກິນແຫຼະ ກິນກໍກັດເອົາ ຕັດເອົາແຫຼະຕອນເນາະ ວາງລົງພາເຂົ້າ ເຫຼືອແຕ່ກະດູກ ແມ່ຈັບມາເລັມຕໍ່. ແມ່ຫຍ້ຳກິນກະດູກ ຫຍ້ຳຄວບໆ ກິນທາງໃນມັນ ຕັກນ້ຳສົດ ຫຍ້ຳເຂົ້າໜຽວກືນໄປ. ແຊບບໍ່ແມ່? ແຊບ ວ່າຊັ້ນ. ອາຈານກໍເລີຍຄືກັນ ກິນໄກ່ກໍບໍ່ມັກກິນຊີ້ນ ເລືອກກິນແຕ່ຫົວມັນບໍ ປີກມັນບໍ ບໍ່ກໍແມ່ນອັນກິນຕີນມັນ ກັບກິນກະດູກມັນ. ຫຍ້ຳໄດ້ຫຍ້ຳກະດູກແລ້ວຄິດຮອດແມ່ນະ. ແທ້ທີ່ຈິງແລ້ວຕອນນັ້ນເຮົາບໍ່ຮູ້ເລື່ອງ ເຮົາບອກວ່າແມ່ແຊບ ຄວາມຈິງມັນບໍ່ແຊບ ແຕ່ແມ່ເຮັດເພື່ອລູກ ສະຫຼະເພື່ອໃຫ້ລູກໄດ້ອີ່ມທ້ອງຫັ້ນນະ. ເປັນການຕົວະລູກກໍແມ່ນເດ້ ບໍ່ຢາກໃຫ້ລູກນີ້ຮູ້ສຶກບໍ່ດີ ວ່າກິນໂລດໃຫ້ລູກອີ່ມ ແມ່ບໍ່ອີ່ມແມ່ບໍ່ແຊບກໍຢ່າ. ແຈ່ວນີ້ຈ້ຳຫຼາຍໆ ແມ່ນີ້ນະ ສົດແກງເອົາກັບກະດູກ. ບາງຄັ້ງບາງຄາວເຮົາຍັງເຫັນວ່າແມ່ບໍ່ມີບຸນຄຸນກັບເຮົາ. ແມ່ ຂໍເງິນຊື້ອັນນີ້ເດ້. ບໍ່ມີ. ເອົາແຫຼະ ເຮົາຄິດວ່າແມ່ບໍ່ມີບຸນຄຸນແລ້ວ ບັດນີ້ໝົດນະ ອັນຄຸນຂອງແມ່ ສ່ຳນີ້ໜຶ່ງໄດ໋ນີ້ນະ. ເພິ່ນຮ້າຍອອກມາບາດໜຶ່ງ ຈັ່ງແມ່ນຂີ້ຄ້ານ ບໍ່ຊ່ອຍວຽກຊ່ອຍງານຫຍັງ ສ່ຳນີ້ໜຶ່ງ ເຮົາວ່າແມ່ເຮົາບໍ່ດີ ເຮົາວ່າພໍ່ເຮົາບໍ່ດີ. ແຕ່ແທ້ທີ່ຈິງ ໂອ້ຍ ຕອນເຈົ້າຍັງນ້ອຍຍັງບໍ່ຮູ້ຄວາມ ເຂົາມັດປູມັດເປເຈົ້າໄປເທິງຖຽງນາ ລົງໄປຫຼົກກ້າ ຫູໜຶ່ງກໍຟັງສຽງຢ້ານລູກຕື່ນ ຢ້ານລູກຕົກ ແມ່ນບໍ່? ໄດ້ຍິນສຽງແອ້ບາດໜຶ່ງ ຖິ້ມມັດກ້າ ແລ່ນຂຶ້ນຖຽງເກືອບບໍ່ທັນ ໄປເອົາລູກ. ຖືກບໍ່ນີ້? ພວກແມ່ອອກວ່າ ເອົ້າ ມັນເປັນແບບນີ້ອີ່ຫຼີ. ແຕ່ພວກເຮົາຍັງບອກວ່າ ພໍ່ແມ່ບໍ່ຮັກເຮົາ ພໍ່ແມ່ຊັງເຮົາແນວນີ້ແນວນັ້ນ. ມັນບໍ່ແມ່ນໃດ໋. ຄັນເພິ່ນບໍ່ຮັກຫັ້ນນະ ໂອ້ຍ ຂີ້ເຖົ່າເພິ່ນຍັດດັງຕາຍແຕ່ນ້ອຍພຸ້ນແຫຼະພວກເຮົາ ແມ່ນບໍ່? ກໍຍ້ອນເພິ່ນຮັກນັ້ນແຫຼະ ເພິ່ນຈັ່ງລ້ຽງເຮົາຈົນໃຫຍ່ປານນີ້. ແຕ່ພວກເຮົາກໍຍັງບໍ່ຄ່ອຍເຫັນບຸນເຫັນຄຸນພໍ່ແມ່. ພວກເຮົາກໍຈະເຂົ້າຂ່າຍນີ້ເດ້ ເຂົ້າຂ່າຍອະກະຕັນຍຸດສະໂປສັດສະນີ້ເດ້ ນິດຈັງວິວະລະທັດສິໂນ. ຄົນແບບນີ້ນີ້ນາ ເອົາຊັບສົມບັດໝົດແຜ່ນດິນໄປໃຫ້ ເຂົາກໍບໍ່ເຫັນຄຸນງາມຄວາມດີຂອງເຮົາ ເຂົາກໍບໍ່ພໍໃຈດອກ. ຄົນອື່ນເປັນກໍຢ່າເດີ ຢ່າໃຫ້ພວກເຮົາເປັນເນາະ. ເຮົາຟັງທຳແລ້ວເດ້ເນາະ ບໍ່ດີເດ້ ອັນນີ້ບໍ່ດີ. ເຮົາຢ່າເປັນກໍແລ້ວກັນ. ຄັນເປັນແລ້ວກໍຕ້ອງປ່ຽນແຫຼະ ຕ້ອງກັບໄປຂໍຂະມາລາໂທດເພິ່ນແຫຼະ. ອາດຕະມາຍັງເສຍໃຈຢູ່ເດ້ ອາດຕະມາບໍ່ມີໂອກາດ ບໍ່ເຄີຍກາບພໍ່ແມ່. ຕັ້ງແຕ່ນ້ອຍມາບໍ່ເຄີຍເຮັດນັ້ນນະ ບໍ່ຮູ້ອີ່ຫຍັງເລີຍຫັ້ນນະ ກໍເລີຍເສຍໂອກາດໄປກາບບໍ່ໄດ້ແລ້ວດຽວນີ້. ກໍມີແຕ່ວ່າ ຂ້ອຍເຮັດອີ່ຫຍັງຜ່ານມາບໍ່ດີ ກໍຂໍຂະມາລາໂທດພວກເຈົ້າເດີ. ເວົ້າແຕ່ສ່ຳນັ້ນ ໄປກາບພໍ່ແມ່ບໍ່ໄດ້ຫັ້ນນະເນາະ. ອັນນີ້ເວົ້າສູ່ຟັງວ່າພໍ່ແມ່ລູກ ລູກຍັງຄິດບໍ່ດີກັບພໍ່ກັບແມ່ໄດ້ເດ້. ເທວະດາບອກວ່າ ບັນດາບຸກຄົນຜູ້ກ່າວຖ້ອຍຖະແຫຼງຄຳ ລູກປະເສີດທີ່ສຸດ. ແຕ່ພະພຸດທະເຈົ້າບອກບໍ່ແມ່ນ ພະພຸດທະເຈົ້າປະເສີດທີ່ສຸດ. ລູກນີ້ນະ ບາງຄັ້ງບາງຄາວຮັກໂຕກົວຕາຍ ໃສ່ຮ້າຍພໍ່ແມ່ໄດ້ ແມ່ນບໍ່? ແຕ່ພະພຸດທະເຈົ້າບໍ່ເຄີຍໃສ່ຮ້າຍຄົນ ບໍ່ເຄີຍເວົ້າບໍ່ດີກັບຄົນ ມີແຕ່ເວົ້າສິ່ງທີ່ດີໆ ເປັນປະໂຫຍດ ກຳຈັດໂທດທັງນັ້ນເລີຍ ແລະ ເວົ້າດ້ວຍໃຈທີ່ສະອາດບໍລິສຸດໂດຍສ່ວນດຽວກັບບຸກຄົນອື່ນ ເວົ້າແຕ່ສິ່ງທີ່ຈະປະກອບປະໂຫຍດສຸກໃຫ້ເກີດຂຶ້ນແກ່ເຂົາ ເຮັດແຕ່ສິ່ງທີ່ຈະເກີດປະໂຫຍດສຸກແກ່ເຂົາ ບໍ່ວ່າຈະເປັນປະໂຫຍດໂລກນີ້ກໍຕາມ ປະໂຫຍດໂລກໜ້າກໍຕາມ ປະໂຫຍດຢ່າງຍິ່ງຄືພະນິບພານກໍຕາມ. ພ ພະພຸດທະເຈົ້າຈຶ່ງເປັນຍອດຂອງບຸກຄົນຜູ້ກ່າວຖ້ອຍຖະແຫຼງທຳນະ. ພະອົງກໍເລີຍໄດ້ຕັດໄປແບບນີ້. ເອົາ ຕົກລົງນີ້ຄຳເວົ້າຂອງເທວະດາກັບຄຳເວົ້າຂອງພະພຸດທະເຈົ້ານີ້ ອັນໃດຊິແນ່ນອນກວ່ານີ້? ຄຳເວົ້າຂອງພະພຸດທະເຈົ້ານັ້ນແຫຼະ. ແຕ່ບໍ່ໄດ້ໝາຍຄວາມວ່າຄຳເວົ້າຂອງເທວະດາບໍ່ມີປະໂຫຍດ, ບໍ່ແມ່ນ. ກໍເປັນສຸພາສິດນັ້ນແຫຼະ, ຕ່າງແຕ່ວ່າຍັງປາລົບກາມ ແລ້ວເວົ້າໄປກໍເວົ້າໄດ້ສ່ຳຫັ້ນ. ແມ່ນຄົນມີກິເລດເວົ້າ ແມ່ນບໍ່? ຄວາມດີນັ້ນແຫຼະ, ແຕ່ເປັນຄົນທີ່ມີກິເລດເວົ້າເນາະ. ແຕ່ວ່າພະພຸດທະເຈົ້ານີ້ນະ ເພິ່ນໝົດກິເລດແລ້ວ, ເພິ່ນຢາກຊີ້ແຈງໃຫ້ເຫັນສິ່ງທີ່ປະເສີດຍິ່ງກວ່າຫັ້ນນະ, ກໍເລີຍເວົ້າແບບນີ້. ຈື່ໄດ້ບໍ່ນີ້? ຄຳຖາມທີໜຶ່ງ ແມ່ນຫຍັງງອກຂຶ້ນປະເສີດທີ່ສຸດ? ເທວະດາຕອບວ່າ ພືດ. ພະພຸດທະເຈົ້າຕອບວ່າ ວິຊາຄວາມຮູ້. ຄຳຖາມທີສອງ ເທວະດາຖາມວ່າ ແມ່ນຫຍັງຕົກໄປປະເສີດ? ເທວະດາຕົນໜຶ່ງຕອບວ່າ ຝົນປະເສີດ. ພະພຸດທະເຈົ້າຕັດວ່າ ອະວິຊາຕົກໄປປະເສີດ. ໃນບັນດາສັດຜູ້ໄປດ້ວຍເທົ້າ ແມ່ນຫຍັງປະເສີດ? ເທວະດາຕອບວ່າ ໂຄ. ພະພຸດທະເຈົ້າບອກວ່າ ພະສົງ. ແລະ ບັນດາບຸກຄົນຜູ້ກ່າວຖ້ອຍຖະແຫຼງຄຳ ຜູ້ໃດປະເສີດທີ່ສຸດ? ເທວະດາບອກວ່າ ລູກ. ແຕ່ພະພຸດທະເຈົ້າບອກວ່າ ພະພຸດທະເຈົ້າປະເສີດທີ່ສຸດເນາະ. ກະນຳທຳມະເລັກນ້ອຍເດີມາກ່າວ. ເຫຼືອອີກສອງເຮືອນບໍ່? ໂອ້ ຍັງອີກສອງເຮືອນ ກະໄດ້ບ່ອນລະໜ້ອຍກັນແລ້ວກັນເນາະ. ຄົງຈະພໍສົມຄວນກ່ອນ ອະນຸໂມທະນາບຸນນຳເໝິດສູ່ຜູ້ສູ່ຄົນທີ່ໄດ້ມາຮ່ວມກັນຈະເລີນກຸສົນ ຕ້ອນຮັບຂັບສູ່ຄູບາອາຈານ ໄດ້ເຮັດໃຈໃຫ້ເຫຼື້ອມໃສ ເຂົ້າໄປຕ້ອນຮັບກາບໄຫວ້ໃຫ້ອາສະນະ ຊຳລະຄວາມຂີ້ຖີ່ອອກຈາກໃຈ ຖວາຍທານຕາມກຳລັງ ແລະ ກໍເຂົ້າມານັ່ງໃກ້ເພື່ອຟັງທຳ. ກຸສົນທີ່ຄວນໄດ້ຈາກການພົບເຫັນສະມະນະສົມບູນແລ້ວ ກໍຂໍໃຫ້ກຸສົນທັງໝົດຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.